ຜູ້ກຳຈັດກິເລດ ຜູ້ບຽດບຽນ ຜູ້ກຳຈັດກິເລດ. ແມ່ນໃຜບຽດບຽນກິເລດນະ? ແມ່ອອກນ້ອຍບໍ? ແມ່ອອກວຽງບໍ ບຽດບຽນກິເລດ ຫຼືຖືກກິເລດບຽດບຽນດຽວນີ້? ຖືກຖີນະມິດຖະບຽດບຽນ ຕາກໍເລີ່ມບື້ໆ ຮະ? ຕັ້ງແຕ່ໂສດາບັນໄປ ອັນເນີ້ຍ ບໍ່ແມ່ນພະທົ່ວໄປ ແລະກໍບໍ່ແມ່ນວ່າໂຍມເປັນບໍ່ໄດ້. ອັນນີ້ນີ້ລວມທັງພະທັງໂຍມ ຜູ້ທີ່ບັນລຸອະລິຍະຄຸນໂຕເນີ້ຍ ໄອ້ສົງໂຕເນີ້ຍ ໝາຍເຖິງອະລິຍະສົງ. ໂຕນີ້ນີ້ອະລິຍະສົງ ໂຕຄວາມໝາຍເມື່ອກີ້ນີ້ ພະພິກຂຸ ຈະເປັນພະອະລິຍະເຈົ້າ ຈະເປັນປຸຖຸຊົນກໍຕາມ ທັງໝົດເອີ້ນວ່າພະພິກຂຸ ອັນນັ້ນ. ພະອະລະຫັນ ໂສດາບັນ ສະກະທາຄາມີ ອະນາຄາມີ ປຸຖຸຊົນ ອອກບວດແນວດຽວກັນ ໃນຄວາມໝາຍເມື່ອກີ້ນີ້ວ່າຜູ້ເຮັດສັງຄະກຳຮ່ວມກັນ. ແຕ່ໂຕນີ້ນີ້ ຜູ້ຂ້າກິເລດນີ້ນະ ເປັນພະອະລິຍະສົງເທົ່ານັ້ນ. ທັນບໍ່ແມ່ແປມ? ເໝືອນຈະທັນແມ່ນບໍ່? ອ້າວ ເຮົາມາຕາມລະລຶກເຖິງສົງທີ່ບວດ ຫຼືວ່າສົງທີ່ມີຄຸນນະທຳໂສດາບັນເປັນຕົ້ນລະ? ຮະ? ເຮົາຈະມາຕາມລະລຶກເຖິງຫຍັງນີ້? ພະອະລິຍະສົງ. ສະນັ້ນນະ ຍາດໂຍມຕ້ອງໄດ້ລະວັງ ລະວັງໂຕເນີ້ຍ. ເຮົາໄປເຫັນຄູບາອາຈານບາງອົງເຮັດແນວບໍ່ດີ ເຮັດຊົ່ວຊະ. ບາງຢ່າງເພິ່ນກໍບໍ່ໄດ້ເຮັດຕົວແນວບໍ່ດີ ຕົວເອງຄິດເອງ ຈັບອັນນີ້ມາປະກອບ ຈັບອັນນັ້ນມາປະກອບ ແລ້ວ ໂອ້ຍ ຕີຄວາມໝາຍໄປເບິດໄດ້ຜູ້ດຽວຕົວເອງອັນນັ້ນ ກໍວ່າເພິ່ນເຮັດບໍ່ດີ ແລ້ວກໍໄປຕີຄວາມໝາຍລວມແລ້ວບັດນີ້ ພະຊົ່ວ ພະນີ້ນະ ເອົາເຂົ້າໄປໃຫ້ໝາກິນຍັງດີກວ່າ ເພິ່ນວ່າ ເອົາໄປເກືອໝາດີກວ່າ ວ່າຊັ້ນບາງຄົນນະ. ໂທ້ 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 ແມ່ໝອນ ໝາມີສິນຮອດສອງບໍ່ ໝານີ້ນະ? ພະນີ້ມີສິນ 2000 3000 ຂໍ້ເນາະ ສົມມຸດຫຼາຍພັນຂໍ້ຊະ. ເອົາ ຄັນມາໃນວິສຸດທິມັກ ເພິ່ນບອກວ່າ 91,805,036,000 ຂໍ້ ຂຽນໃສ່ກັນເບິ່ງດູ 91,805,036,000 ຂໍ້. ໂອ້ ນີ້ແຫຼະສິນຂອງພະ ແມ່ອອກເອີຍ ເນາະ. ໂອ້ ອັນນີ້ ດຽວໆ ຂຽນເລກສູນອີກຕົວໜຶ່ງ 91,805 ລ້ານ ນີ້ແຫຼະສິນຂອງພະ ຍາດໂຍມ. ອັນທີ່ພວກເຮົາບອກວ່າພະບໍ່ດີ ພະບໍ່ດີ ຮັກສາສິນສ່ຳນີ້ແຫຼະ. ອັນນີ້ເພິ່ນເວົ້າເຖິງວິໄນປິດົກທັງໝົດເລີຍ ໄຈ້ແຍກແລ້ວແມ່ນໄດ້ເທົ່ານີ້ຂໍ້. ມັນແຕກຂະແໜງອອກໄປຫັ້ນນະ ບໍ່ແມ່ນແຕ່ທີ່ເຮົາເຫັນໃນພຸດທະພົດເດ້. ພຸດທະພົດບາງຢ່າງບໍ່ໄດ້ເວົ້າໄວ້ ແຕ່ມັນແຕກຂະແໜງອອກ 91,805,036,000 ຂໍ້ ທີ່ເຮົາໄດ້ຍິນວ່າ 227 ອັນ 227 ນີ້ນະ ໝາຍເຖິງສິນ 220 ຂໍ້ ບວກອະທິກະລະນະສະມະຖະອີກເຈັດ ແລະ ພິກຂຸນີ 311 ຂໍ້. ພິກຂຸນີນີ້ຕ້ອງສູດຫຼາຍກວ່າພະອີກ. ພະນີ້ໄປສູດໃຫ້ກັນຟັງ 227 ເດ້ ແຕ່ພິກຂຸນີຕ້ອງສູດໃຫ້ກັນຟັງ 311 ຂໍ້. ກະຊັ້ນສິນຈຶ່ງມີຫຼາຍ ຍາດໂຍມເອີຍ. ຄັນສົມມຸດວ່າ ເອົ້າ ອາຈານອົງໜຶ່ງໄປລອຍກິນເຂົ້າແລງ ຜິດຈັກຂໍ້? ຂໍ້ໜຶ່ງເນາະ. ເອົາໄປຊື້ເຂົ້າແລງກິນ ຜິດອີກຂໍ້ໜຶ່ງ. ບອກແລ້ວເດ້ ເຫັນບໍ່? ຜິດສິນຂໍ້ໜຶ່ງ ເປັນສອງຂໍ້ກັບຊື້ເນາະ ເປັນສອງຂໍ້ກັບຊື້. ກິນຂອງຊື້ເປັນອາບັດອີກຕົວໜຶ່ງ. ເກັບໄວ້ສັນມື້ອື່ນເປັນອາບັດອີກຕົວໜຶ່ງ. ສົມມຸດຊີ້ນະ ຈັກໂຕແລ້ວນີ້? ສີ່ໂຕ. ເພິ່ນຍັງເຫຼືອອີກຈັກຂໍ້ ເມື່ອສິນເພິ່ນຫຼາຍພັນຂໍ້? ຮະ? ຍັງເຫຼືອຫຼາຍເຕີບເນາະ. ອ້າວ ແມ່ໃຫຍ່ໄລເກີ ປ່ຽນຊື່ໃຫ້ເຈົ້າຈາກໄລບອຍເປັນໄລເກີລະ. ມີສິນຢູ່ຫ້າຂໍ້ ແມ່ໃຫຍ່ໄລເກີນີ້ນະ ຜິດໄປຂໍ້ໜຶ່ງ ເຫຼືອຈັກຂໍ້? ໄປລັກລອຍດື່ມເຫຼົ້າອີກບາດໜຶ່ງ ຜິດໄປຈັກຂໍ້? ເຫຼືອສາມ. ເອົາ ສາມກັບຫຼາຍພັນຂໍ້ນີ້ ຜູ້ໃດຫຼາຍກ່ອນ? ເຖິງແມ່ນເພິ່ນຈະຜິດຈັກ 100 ຂໍ້ຊະ ເອົ້າ ແຕ່ເຫຼືອອີກຫຼາຍພັນຂໍ້ ກັບເຮົາຜິດສອງຂໍ້ນີ້ ເອົ້າ ຜູ້ໃດສິນຫຼາຍກ່ອນ? ດຽວນີ້ເຮົາຕິດກັບຄຳວ່າພະນີ້ນະ ຕ້ອງເຮັດຕົງເປະລະບຽບ ຕ້ອງເປະຊີ້ນະ. ໄອ້ບາງຢ່າງ ແນວບໍ່ຖືກ ຕົວເອງພໍໃຈ ບໍ່ເປັນຫຍັງ ບໍ່ຕຳໜິ. ຢ່າງເຊັ່ນ ພະຮັບເງິນກັນເປັນປົກກະຕິນີ້ຫຍັງ ບໍ່ຕຳໜິ ທັງໆທີ່ມັນຜິດແທ້ອັນນີ້ ຕົວເອງມັກເດ້. ອ້າວ ໃສ່ເກີບໄປປົກກະຕິໃນບ້ານໃນເມືອງ ທັງໆທີ່ມັນເປັນອາບັດ ແຕ່ຂ້ອຍມັກ ມັນກໍເລີຍບໍ່ຜິດຫຍັງ ແມ່ນບໍ່? ດູດນົມຈ່ອຍໆ ເລັກຕາຊອຍ ສະໂລແກນເລັກຕາຊອຍແປວ່າຫຍັງ? ວ່າແຕ່ມາໂຄສະນາຂາຍນະ ກິນກັນເສີຍ ແຕ່ກໍກິນເຂົ້າແລງນີ້ແຫຼະ ແຕ່ຂ້ອຍມັກ ມັນກໍຄືບໍ່ຜິດນີ້. ອັນແນວຕົວເອງບໍ່ມັກລະເກາະຄົ້ນຄວ້າຫາມາໃຫ້ຜິດເບິດ ອັນນີ້ກໍຜິດ ອັນນັ້ນກໍຜິດ ລະວ່າ. ມີຍາດໂຍມບາງຄົນນະ ເກັ່ງກ່ອນພະອີກ ນອນນຳເມຍຢູ່ເຮືອນຫັ້ນ ເກັ່ງກ່ອນພະ ຜູ້ເພິ່ນສຶກສາທຳມະວິໄນ. ເຮີ້ຍ ເຮົາຈະແມ່ນຄັກນັກເນາະ ທ່ານເດີ. ແຕ່ກໍຢ່າແຫຼະເນາະ ທີ່ອາດຕະມາເວົ້າຂຶ້ນມານີ້ນະ ໝາຍເຖິງພະພິກຂຸເດີ. ພະພິກຂຸນີ້ຍັງຊົ່ວໄດ້ເນາະ ຍັງຊົ່ວໄດ້ໃດ໋. ບາງອົງນີ້ລັກຂະໂມຍກໍມີເດ້ ແມ່ຈິນດາລາບາງອົງ. ບາງອົງສໍ້ໂກງເງິນຊາວບ້ານຊາວເມືອງກໍມີ. ບາງອົງນີ້ນະເນາະ ບາງອົງກໍຈ້າງຮອດຄົນໄປຂ້າຜູ້ອື່ນກໍມີ. ມັນບໍ່ທຳມະດາເດ້ ແມ່ອອກເອີຍ. ມັນມີຫຼາຍແບບຫຼາຍຮູບການເຫຼືອເກີນ. ຊົ່ວບໍ່ບາດນີ້? ອ້າວ ໄປລອຍກິນຢາດອງຕອນແລງຊັ້ນບາດນີ້ ເຊົ້າເຈາະແລງຈອກ ເປັນຈັ່ງໃດ? ກໍບໍ່ດີເນາະ ແມ່ນບໍ່? ກໍບໍ່ດີແທ້. ໃຫ້ເຮົາໄປຕຳໜິພະພິກຂຸ ເຮົາຢ່າໄປຕຳໜິພະສົງ. ສົງນີ້ດີແນ່ນອນ ສົງນີ້ນະ ເພາະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນ. ເຈົ້າຈະໄປເວົ້າວ່າພະສົງບໍ່ດີ ໃຫ້ເຈົ້າບອກວ່າພະອົງນັ້ນຫັ້ນແຫຼະບໍ່ດີ ໃຫ້ວ່າອົງນັ້ນ. ເມື່ອລາວກິນເຫຼົ້າກິນເຂົ້າແລງ ຫຼິ້ນແສ້ພັນຊາວໄປ ລາວກໍບໍ່ດີເນາະ ບໍ່ດີໃນຂໍ້ນັ້ນໆ ແມ່ນບໍ່? ເປັນແຕ່ຂໍ້ທີ່ລາວໄຫວ້ພະສວດມົນມັນກໍດີຢູ່ເນາະ ຂໍ້ທີ່ລາວພາ ຕອນທີ່ມີສັດທາ ແລະ ພາໝູ່ປະພຶດປະຕິບັດທຳກໍດີຢູ່ເນາະ ແມ່ນບໍ່ເນາະ? ຂໍ້ທີ່ລາວສຶກສາພະໄຕປິດົກກໍດີຢູ່ ຂໍ້ນັ້ນຫັ້ນນະ. ແຕ່ວ່າຂໍ້ທີ່ບໍ່ດີກໍຄວນຕຳໜິ ນີ້ກໍຖືກແລ້ວ ແຕ່ຢ່າໄປພາດພິງຮອດສົງ ຢ່າພາດພິງຮອດສົງ ເພາະສົງຄືໝູ່ພະອະລິຍະເຈົ້າເດີ. ເອົາ ສະນັ້ນມື້ນີ້ເຮົາມານຶກເຖິງໝູ່ພະອະລິຍະເຈົ້າ. ເພິ່ນເລີຍບອກວ່າ ພະອະລິຍະບຸກຄົນແປດຈຳພວກ ໄດ້ແກ່ທ່ານຜູ້ເຖິງພ້ອມດ້ວຍມັກສີ່ຈຳພວກ, ທ່ານຜູ້ເຖິງພ້ອມດ້ວຍຜົນສີ່ຈຳພວກ ຫຼື ສີ່ພວກ ເວົ້າໂດຍຊື່ຄື ໂສດາບັນ ສະກະທາຄາມີ ອະນາຄາມີ ແລະ ອະລະຫັນ. ເຮົາມາທຳຄວາມເຂົ້າໃຈກ່ອນ ໄອ້ຄຳວ່າໂສດາບັນເປັນຕົ້ນນີ້ກ່ອນ. ໂສດາບັນ ໂສດາບັນນີ້ນະ ເອົາຕົວແລກກ່ອນເນາະ ມັນມາຈາກຄຳວ່າໂສຕາປັນນະ ມາຈາກໂສຕະ ບວກອາ ບວກປັນນະ. ໂສຕະແປວ່າກະແສ, ອາແປວ່າກ່ອນ, ປັນນະແປວ່າເຖິງ, ເຖິງ ຫຼື ເຂົ້າເຖິງເນາະ. ແປມາດູບາດນີ້ ເຖິງກະແສກ່ອນ, ເຖິງກະແສກ່ອນໝູ່. ຢ່າໄປແປຕາມອັນນີ້ເດ້ ເຖິງກະແສກ່ອນ. ເວລາເຂົາແປພາສາບາລີຈະແປແບບນີ້ ຜູ້ເຂົ້າເຖິງເຊິ່ງກະແສກ່ອນໝູ່. ກະແສຂອງຫຍັງລະກະແສນີ້? ກະແສຂອງນິບພານ. ກະແສຂອງຫຍັງອີກ? ກະແສອະລິຍະມັກ. ຜູ້ທີ່ເຂົ້າເຖິງກະແສຂອງອະລິຍະມັກກ່ອນໝູ່, ຜູ້ທີ່ເຂົ້າເຖິງກະແສຂອງນິບພານກ່ອນໝູ່, ຜູ້ນັ້ນແຫຼະເອີ້ນວ່າໂສຕາປັນນະ. ເວລາເພິ່ນເຮັດ ເພິ່ນກໍຈະເອົານີ້ອອກ, ເອົາສະຫຼະອະນີ້ອອກ, ລົບມາບວກກັບສະຫຼະອາ ເປັນໂສຕາປັນນະ. ພາສາລາວລະມັນອ່ານວ່າໂສດາບັນ, ອ່ານວ່າໂສດາບັນເນາະ. ສະແດງວ່າຜູ້ໃດກໍຕາມຮູ້ແຈ້ງນິບພານກ່ອນໝູ່, ຜູ້ນັ້ນຊື່ວ່າພະໂສດາບັນ. ທັນບໍ່? ໄລ່ບໍ່? ໂອ້ຍ ຫຼົງອີກແລ້ວ ໄລ່ເກີ. ຕໍ່ເນາະ ຕໍ່ບໍ່ ແມ່ອອກແພ້ວ? ຮູ້ແລ້ວເດ້ ພະໂສດາບັນເນ່ຍ ຜູ້ບັນລຸອະລິຍະຄຸນກ່ອນໝູ່ ອັນດັບໜຶ່ງເລີຍແຫຼະ ຕ້ອງໂສດາບັນ. ບໍ່ມີດອກຄົນຢູ່ຊື່ໆ ອະລະຫັນປຶບ ບໍ່ມີ, ຕ້ອງໄປຕາມລຳດັບ. ອ້າວ ອາຈານ ຂ້ານ້ອຍໄປຟັງພະສູດມາວ່າ ພະອິນສາມພີ່ນ້ອງພ້ອມດ້ວຍບໍລິວານຟັງທຳຈົບລົງບັນລຸອະລະຫັນ. ສະແດງວ່າເຂົາບໍ່ໄດ້ບັນລຸໂສດາບັນ ສະກະທາຄາມີ ອະນາຄາມີເລີຍແມ່ນບໍ່ອາຈານ? ເປັນໄປບໍ່ ຕ້ອງໄປຕາມລຳດັບ. ພະພຸດທະເຈົ້າບອກໄວ້ແລ້ວ ແມ່ໝອນ ໃນອຸໂບສົດສູດ ປະຫາລາທະເອີຍ ເພິ່ນວ່າ ມະຫາສະໝຸດນີ້ນະ ລາດລຸ່ມເລິກລົງໄປຕາມລຳດັບ ບໍ່ໄດ້ເປັນເຫວຊັນບາດດຽວ. ບໍ່ມີດອກອັນທະເລເປັນເຫວນະແມ່ໝອນ. ຄ່ອຍຈາກຕື້ນເລິກເຂົ້າ ເລິກເຂົ້າ ເລິກເຂົ້າ ເທື່ອລະເລັກເທື່ອລະໜ້ອຍແມ່ນບໍ່? ບາງເທື່ອເຮົາຍ່າງໄປເປັນກິໂລແລ້ວຍັງບໍ່ຄ່ອຍພຽງພໍກໍມີບາງບ່ອນແມ່ນບໍ່? ມັນລົງເທື່ອລະໜ້ອຍຫັ້ນນະ. ສັນໃດກໍສັນນັ້ນ ເພິ່ນວ່າ ມະຫາສະໝຸດລາດລຸ່ມເລິກໄປຕາມລຳດັບສັນໃດ ທຳມະວິໄນນີ້ກໍມີການສຶກສາຕາມລຳດັບ ປະຕິບັດຕາມລຳດັບ ກະທຳຕາມລຳດັບ ບໍ່ມີດອກທີ່ຈະເຂົ້າເຖິງຄວາມເປັນອະລະຫັນບາດດຽວ. ເຈົ້າບອກຈັ່ງຊີ້ເດ້ ຈະຕ້ອງມີການສຶກສາໄປຕາມລຳດັບເດ້. ສຶກສາຄືຮຽນຮູ້ໃຫ້ເຂົ້າໃຈ ແລ້ວເອົາໄປປະຕິບັດ ເອີ້ນວ່າສຶກສາ. ກະທຳໄປຕາມລຳດັບຄືຈະເລີນບາດນີ້ ສີນ ສະມາທິ ປັນຍາໃຫ້ເຂົ້າໃຈ. ປະຕິບັດໄປຕາມລຳດັບ ກະທຳຕາມລຳດັບ ກໍເອົາແນວມາຂັດເກົາບາດນີ້. ສີນແລ້ວບໍ່ພໍເດ້ ບາງເທື່ອຕ້ອງມີແນວຂັດເກົາ ທຸດົງຄຸນມາຂັດເກົາ ການສຳລວມອິນຊີເປັນຕົ້ນມາຂັດເກົາ. ເຮັດໄປຕາມລຳດັບໄປນີ້ ຈຶ່ງຄ່ອຍບັນລຸໂສດາບັນແດ່ ຈຶ່ງຄ່ອຍຂຶ້ນສະກະທາຄາມີ ອະນາຄາມີ ແລະ ອະລະຫັນ. ແຕ່ທີ່ເພິ່ນບອກໄວ້ໃນພະສູດວ່າບັນລຸອະລະຫັນ ບັນລຸອະລະຫັນ ໝາຍເຖິງວ່າສຸດທ້າຍທີ່ການບັນລຸຂອງລາວຮອດຫັ້ນ. ບາງຄົນຟັງທຳຈົບລົງເປັນອະນາຄາມີ ບໍ່ໄດ້ເປັນອະນາຄາມີເລີຍ ໄປຕັ້ງແຕ່ໂສດາບັນ ສະກະທາຄາມີ ແລະ ອະນາຄາມີ ແຕ່ວ່າສຸດທ້າຍລາວໄດ້ແຄ່ອະນາຄາມີນັ້ນຕອນນັ້ນເນາະ. ອ້າວ ສະກະທາຄາມີບາດນີ້ ສະກະທາຄາມີ ຄວາມຈິງແລ້ວມັນມາຈາກສະກິງກ່ອນ ສະກິງ ອາຄາມີ ອາຄາມີນີ້ແປວ່າມາໂດຍປົກກະຕິ ມີປົກກະຕິມາ ອາຄາມີຕົວນີ້ ສະກິງຄັ້ງດຽວ ກິງໄປຄັ້ງດຽວ. ທີນີ້ຫຼັກພາສາບາລີນີ້ມີການແປງຕົວນີ້ເປັນໂຕທະ ຄັນມີສະຫຼະຢູ່ຫຼັງແບບນີ້ ໃຫ້ແປງຕົວນີ້ເປັນໂຕທະ ແລ້ວເອົາໂຕທະນີ້ມາບວກກັບສະຫຼະອາ ກາຍເປັນສະກິທາຄາມີ. ບາງບ່ອນເພິ່ນເລີຍຂຽນວ່າສະກິທາຄາມີ, ບາງບ່ອນລົບສະຫຼະອິນີ້ຖິ້ມເລີຍ ກໍເລີຍກາຍເປັນສະກະທາຄາມີ ເອົາເປັນສະຫຼະອະ ແປງສະຫຼະອິຕົວນີ້ເປັນສະຫຼະອະໄປ ກໍເລີຍແປວ່າ ຜູ້ມາຄາວດຽວເປັນປົກກະຕິ ຫຼືວ່າຈະມີປົກກະຕິມາເທື່ອດຽວເທົ່ານັ້ນ. ມາສູ່ຄວາມເປັນມະນຸດ ມາສູ່ກາມະວົງຈອນນີ້ຄາວດຽວ ແລ້ວຈະບັນລຸເປັນພະອະລະຫັນ ເພິ່ນເນຍ ສະກິທາຄາມີ ຫຼື ສະກະທາຄາມີນີ້. ເອົາ ລົບບໍ່? ລົບໄດ້ບໍ່? ອະນາຄາມີບາດນີ້ ອະນາຄາມີ ອະນາຄາມີມາຈາກນະ ບວກກັບອາຄາມີນັ້ນເອງ. ອາຄາມີແປວ່າຫຍັງເມື່ອກີ້ນີ້? ອາຄາມີ ອາຄາມີແປວ່າຜູ້ມາໂດຍປົກກະຕິ ເມື່ອກີ້ນີ້ແຫຼະ. ນະນີ້ແປວ່າບໍ່ ເອົາມາລວມກັນອ່ານວ່າຈັ່ງໃດບາດນີ້? ຜູ້ບໍ່ມາໂດຍປົກກະຕິ ບໍ່ມາແລ້ວ ບໍ່ກັບມາສູ່ຄວາມເປັນເທວະດາ ຄວາມເປັນມະນຸດແລ້ວ ໄປພົມມະໂລກເລີຍ. ແຕ່ຫຼັກພາສາບາລີນີ້ມີການແປງຕົວນະຕົວນີ້ເປັນອະນະ ແປງນະເປັນອະນະນະ ແລ້ວເອົາສະຫຼະ ຕົວນໍເນຍ ຕົວນະນີ້ມາບວກກັບສະຫຼະອາ ກໍເລີຍກາຍເປັນອະນາຄາມີ ຜູ້ບໍ່ມາໂດຍປົກກະຕິ. ເປັນພະອະນາຄາມີແລ້ວບໍ່ກັບມາແລ້ວ ຈະເຂົ້າສູ່ພົມມະໂລກແນ່ນອນ ແລ້ວແຕ່ວ່າໄດ້ຊານໃດ. ຄັນໄດ້ປະຖົມມະຊານກໍໄປເກີດໃນປະຖົມມະຊານພູມ, ໄດ້ທຸຕິຍະຊານກໍໄປເກີດໃນທຸຕິຍະຊານພູມ, ໄດ້ຕະຕິຍະຊານກໍໄປເກີດໃນຕະຕິຍະຊານພູມ. ແຕ່ຖ້າຫາກໄດ້ຈະຕຸດຖະຊານໄນຍະພະສູດ ຈະໄປເກີດໃນສຸດທາວາດ. ບໍ່ແມ່ນວ່າພະອະນາຄາມີຕ້ອງໄປເກີດໃນສຸດທາວາດໃດ໋. ອາດຕະມາເຄີຍໄດ້ຍິນຫຼາຍຄົນບອກວ່າ ພະອະນາຄາມີຕາຍໄປແລ້ວໄປເກີດໃນສຸດທາວາດ. ບໍ່ແມ່ນທັງໝົດ, ບໍ່ແມ່ນທັງໝົດຍາດໂຍມ. ໄປອ່ານພະສູດ ຖິງຈະເວົ້າໄປໃດກໍຕາມ ບໍ່ແມ່ນ ບໍ່ແມ່ນທັງໝົດ. ແຕ່ອະນາຄາມີໄປສຸດທາວາດໄດ້ບໍ່? ໄດ້. ຜູ້ອື່ນຈາກອະນາຄາມີໄປໄດ້ບໍ່? ບໍ່ໄດ້. ໂສດາບັນບໍ່ໄປສຸດທາວາດ, ສະກະທາຄາມີບໍ່ໄປສຸດທາວາດ, ໄດ້ຊານປານໃດກໍບໍ່ໄປສຸດທາວາດ. ພະອະລະຫັນບໍ່ໄປແລ້ວ ເພາະຕາຍແລ້ວ ແລ້ວກໍແລ້ວເລີຍ ບໍ່ເກີດອີກ. ແຕ່ອະນາຄາມີເທົ່ານັ້ນຈະມີໂອກາດໄປສຸດທາວາດ, ແຕ່ບໍ່ໄດ້ແມ່ນອະນາຄາມີທຸກຄົນ. ຕ້ອງອະນາຄາມີໄດ້ຈະຕຸດຖະຊານະຍະພະສູດ ຫຼືເອີ້ນວ່າປັນຈະມະຊານະຍະອະພິທຳ ຈັ່ງຄ່ອຍສາມາດໄປເກີດໃນສຸດທາວາດໄດ້ ຊັ້ນໃດຊັ້ນໜຶ່ງເນາະ. ແຕ່ວ່າເຂົາຕ້ອງໄປພົມມະໂລກແນ່ນອນ ອະນາຄາມີນີ້ຕ້ອງໄປພົມມະໂລກເນາະ. ເຂົ້າໃຈຄຳວ່າອະນາຄາມີເນາະ ບັດນີ້ເນາະ ນິງ ເຂົ້າໃຈບໍ່? ອະລະຫັນຕະ ບັດນີ້ ອະລະຫັດຕະ ເຂົາມັກຂຽນອະລະຫັນຕະເດີ ອະລະຫັດຕະ ອະລະຫັນຕະ ອັນດຽວກັນ. ຄວາມເປັນຜູ້ໄກຈາກກິເລດອັນເປັນຂ້າເສິກ ເນຍ ອະລະຫັດຕະນີ້ນະ ຫຼືບາງຄົນຂຽນເປັນອະລະຫັນຕະ ອັນດຽວກັນເນາະ ໄກຈາກກິເລດ. ອ້າວ ພໍ ຮູ້ແລ້ວ ອະລິຍະບຸກຄົນສີ່ຈຳພວກ ສີ່ຄູ່ຫັ້ນແຫຼະ ເຮົາເອີ້ນສີ່ຄູ່ເນາະ ແຕ່ວ່າມີແປດຈຳພວກ. ໄດ້ຊື່ວ່າສົງ ເບິ່ງລຸ່ມເດີ ທິດຖິສີລະສັງຄາເຕນະ ສັງຫະໂຕຕິ ສັງໂຄ ແປວ່າຫຍັງລະ? ພະອະລິຍະບຸກຄົນທັງຫຼາຍຊື່ວ່າສົງ ເພາະມີຄວາມເທົ່າທຽມກັນດ້ວຍທິດຖິ ແລະ ສີນ. ໂສດາບັນ ຜູ້ໃດເປັນໂສດາບັນແລ້ວນີ້ ທິດຖິຕ້ອງເໝືອນກັນ ບໍ່ເຫັນເປັນຕົວຕົນບຸກຄົນເຮົາເຂົາແລ້ວ. ສີນກໍຕ້ອງເໝືອນກັນອີກ ໂສດາບັນນີ້ນະ. ຜູ້ໃດເປັນສະກະທາຄາມີ ສີນກໍເໝືອນກັບສະກະທາຄາມີອື່ນ, ອະນາຄາມີກໍເໝືອນກັບອະນາຄາມີອື່ນ, ອະລະຫັນກໍເໝືອນກັບອະລະຫັນອື່ນ. ເພິ່ນເລີຍບອກວ່າຜູ້ມີທິດຖິ ແລະ ສີນສະເໝີກັນ. ອາຈານອະທິບາຍເມື່ອກີ້ນີ້ແຫຼະ ສອງຄວາມໝາຍຕ່າງຫາກແລ້ວແມ່ນບໍ່? ແຕ່ວ່າເຮົາໝາຍເຖິງຜູ້ກຳຈັດກິເລດ. ກຳຈັດກິເລດຄືມິດສາທິດຖິແລ້ວ ຈຶ່ງມີທິດຖິສົມບູນ. ກຳຈັດກິເລດຄືຄວາມທຸສິນໄດ້ແລ້ວ ຈຶ່ງມີສິນສົມບູນ. ແນວນີ້ ຄວນຮູ້ວ່າພະສົງນັ້ນຊົງປະມວນໄວ້ເກົ້າບົດ: ຄວາມເປັນຜູ້ປະຕິບັດດີ, ປະຕິບັດຕົງ, ປະຕິບັດຕາມຍາຍະປະຕິປະທາ, ປະຕິບັດສົມຄວນ, ເປັນຜູ້ຄວນແກ່ຂອງນຳໄປບູຊາ, ເປັນຜູ້ຄວນແກ່ຂອງຈັດໄວ້ຕ້ອນຮັບ, ເປັນຜູ້ຄວນແກ່ທັກຂິນາທານ ຄືວັດຖຸທານ, ຄວາມເປັນຜູ້ຄວນແກ່ການກະທຳອັນຊະລີກຳກາບໄຫວ້ ແລະ ຄວາມເປັນຜູ້ທີ່ເປັນນາບຸນອັນຍອດຢ້ຽມທີ່ສຸດຂອງຊາວໂລກ. ມາເບິ່ງສຸປະຕິປັນໂນບາດນີ້. ສຸປະຕິປັນໂນ ຜູ້ປະຕິບັດດີ. ພະສົງໄດ້ຊື່ວ່າປະຕິບັດດີ ກໍເພາະປະຕິບັດສຳມາປະຕິປະທາ ຄືອະລິຍະມັກອັນປະກອບດ້ວຍອົງແປດນັ້ນເອງ. ນີ້ ທຸກ ອັນນີ້ເຄາະອອກໜ້ອຍໜຶ່ງ. ທັນບໍ່? ທັນບໍ່ ແມ່ອອກວຽງ? ໄອ້ວ່າສຸປະຕິປັນໂນ ປະຕິບັດດີ ປະຕິບັດດີຫັ້ນນະ ບໍ່ແມ່ນວ່າເສຍຫຍ້າວັດດີຫັ້ນເດ້ແມ່ມອນ. ເສຍຫຍ້າວັດດີເອີ້ນວ່າປະຕິບັດບໍ່ດີ. ເພາະຫຍັງ? ເສຍຫຍ້າມັນໄດ້ຕັດຫຍ້າ ໄດ້ເຊາະຂີ້ດິນ. ຕັດຫຍ້າເປັນອາບັດປາຈິດຕີ, ເຊາະຂີ້ດິນກໍເປັນອາບັດປາຈິດຕີ. ແຕ່ບາງຄົນນີ້ ໂອ້ຍ ບວດມາແລ້ວກໍປັດຕາດກົວຍູ ເສຍຫຍ້າວັດໄດ້ລະບໍ່ ເພິ່ນວ່າ. ບໍ່ຊິບວດມາເຮັດຫຍັງ ເພິ່ນວ່າ. ໂອ້ ໄອ້ພວກນີ້ເກັ່ງກວ່າພະພວກນີ້ ແຕ່ບໍ່ຮູ້ຫຍັງ. ພະນີ້ນະ ບໍ່ໄດ້ແມ່ນບວດມາເພື່ອທີ່ຈະທຳຄວາມສະອາດວັດ, ບວດມາເພື່ອທຳຄວາມສະອາດໃຈ, ຊຳລະລ້າງຈິດໃຈໃຫ້ສະອາດພີ້. ແຕ່ວ່າບໍ່ແມ່ນວ່າບໍ່ປັດຕາດກວດຍູເລີຍ ບໍ່ແມ່ນເດ້. ຕ້ອງເຮັດເດ້ແມ່ມອນ, ຕ້ອງເຮັດ ຂໍ້ວັດປະຕິບັດຕ້ອງເຮັດປັດ, ແຕ່ບໍ່ໄດ້ມີໜ້າທີ່ໄປຕັດຕົ້ນໄມ້ໃບຫຍ້າ ໄປຂຸດດິນຕີນໄມ້ ບໍ່ມີ. ຕ້ອງສາມະເນນ ຫຼື ໂຍມຊ່ວຍ. ສັ່ງກັນຍັງບໍ່ໄດ້ນະ. ສົມມຸດອາຈານສັ່ງ ແມ່ມອນໄປເດັດຜັກຄາວທອງຫັ້ນມາກັບແຈ່ວຢູ່ ເປັນອາບັດປາຈິດຕີ ຖ້າຫາກແມ່ມອນໄປເດັດ. ແມ່ມອນ ຂຸດຂຸມອັນນັ້ນໃຫ້ດູ ຊິປູກຕົ້ນໄມ້ນີ້ ເປັນອາບັດປາຈິດຕີ. ບໍ່ສັ່ງໃຫ້ ບໍ່ພົ້ນເດ້ ຂຸດເອງກໍເປັນ ໃຫ້ຄົນອື່ນເຮັດກໍເປັນ. ບໍ່ໄດ້ເດ້. ໄດ້. ແມ່ມອນດັງໄຟໃຫ້ຜິງແດ່ ເປັນອາບັດປາຈິດຕີອີກ. ບໍ່ແມ່ນງ່າຍເນາະ ພະນີ້ເນາະ. ຄັນຊັ້ນຫຼາຍໆຢ່າງກໍເນື່ອງກັບອັນຍາດໂຍມ. ຍັງກັບອະນຸປະສຳພັນ. ອາດຕະມາຍັງຄິດຫຼາຍຮອບວ່າຊິໜີໄປຢູ່ພູເຂົາຄວາຍ ຄິດງໍ້ວ່າ ຊິກິນຫຍັງບາດນີ້ ຫັກໜໍ່ໄມ້ກໍບໍ່ໄດ້ ຫັກໜໍ່ໄມ້ກໍບໍ່ໄດ້ ອົດໄດ້ຢູ່ສ່ຳຫ້າຫົກມື້ນີ້ ຄິດວ່າ ມື້ທີເຈັດຈັ່ງລົງມາບິນທະບາດບໍ ມັນຊິຍ່າງລົງມາຮອດບໍ ຄິດຢູ່ເດ້. ຍ່າງມາລະກິ້ງລົງຫັ້ນລະ ໂອ້ຍ ແລ້ວຊາດບໍ່ຮອດຊ້ຳ. ບໍ່ໄດ້ ເກັບຂອງສັນເປັນອາບັດປາຈິດຕີ ເຮັດໃຫ້ສຸກເອງເປັນອາບັດປາຈິດຕີ. ຄັນເຮັດແບບນັ້ນກໍຄືສິນບໍ່ບໍລິບູນ ບໍ່ບໍລິບູນໂທດ ບໍ່ສາມາດບັນລຸອະລິຍະຄຸນໄດ້ດອກ. ປາຈິດຕີໝາຍເຖິງການເຮັດກຸສົນໃຫ້ຕົກໄປ. ຄວາມໝາຍຂອງຄຳວ່າປາຈິດຕີ ເປັນອາບັດທີ່ເຮັດກຸສົນໃຫ້ຕົກ ໃຫ້ຕົກຫຼົ່ນ. ຊ່າງຖາມເນາະ ຜູ້ຖາມນີ້ກໍໄດ້ ຜູ້ຕອບກໍຊ່າງຕອບອີກເດ້ນີ້. ຕອບແບບພາສາຫຼວງພະບາງ. ເຂົ້າໃຈຄຳວ່າປະຕິບັດດີບໍ່ບາດນີ້? ປະຕິບັດດີຕ້ອງປະຕິບັດຕາມສີນ ສະມາທິ ປັນຍາ. ອັນອ້າຍຮັກຂອງໄລບອຍມາຖາມເລື່ອງມັດຊິມາປະຕິປະທາ ເອີ້ນວ່າມັດຊິມາ ມັດຊິມາປະຕິປະທາ. ເພິ່ນມາຖາມ ສົນໃຈເລື່ອງປະຕິປະທານີ້ ເພິ່ນວ່າ. ຄຳວ່າມັດຊິມາປະຕິປະທານີ້ ຂ້ານ້ອຍເຂົ້າໃຈແບບນີ້ລະວ່າ ຢ່າໄປຮັກສາສິນເຄັ່ງຄັດຫຼາຍລະວ່າ. ຮັກສາສິນເຄັ່ງຄັດນີ້ ມັນບໍ່ແມ່ນມັດຊິມາປະຕິປະທາ ມັນຕ້ອງເປັນກາງໆແມ ຢ່າໄປເຄັ່ງຫຼາຍ ຢ່າໄປຍານຫຼາຍ. ເພິ່ນເອົາຄຳວ່າເຄັ່ງ ຄຳວ່າຍານນີ້ມາເວົ້າຊີ້ນະ. ກໍໄປເບິ່ງຊາ ໃນທຳມະຈັກກັບປະວັດຕະນະສູດເນາະ ເຫັນບໍ່? ສວດເບິ່ງດູ ສວດວ່າຈັ່ງໃດ? ທະເວເມ ພິກຂະເວ ອັນຕາ ປັບພະຊິເຕນະ ນະເສວິຕັບພາ ແມ່ນບໍ່? ໂຍ ຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ຫິໂນ ຄັມໂມ ໂປທຸຊະນິໂກ ອະນະລິໂຍ ອະນັດຖະສັນຫິໂຕ ໂຍ ຈາຍັງ ຫຍັງເກາະ ອັດຕະກາມະສຸ ເອີຍ ຂໍອະໄພ ຄັນມັນຢຸດແລ້ວມັນເລີ່ມໄປຕໍ່ບໍ່ໄດ້ອັນນີ້ ຄັນມັນໄປເລື້ອຍໆແລ້ວໄປໄດ້. ອັດຕະກິລະມັດຖານຸໂຍໂຄ ທຸກໂຂ ອະນະລິໂຍ ອະນັດຖະສັນຫິໂຕ ແປວ່າຈັ່ງໃດລະ? ສ່ວນສຸດທັງສອງນີ້ ເພິ່ນວ່າ ສຸດໂຕ່ງທັງສອງຢ່າງນີ້ ອັນບັນພະຊິດບໍ່ຄວນເສບ ບໍ່ຄວນປະພຶດປະຕິບັດ ມີຫຍັງແດ່ລະ? ກາມະສຸຂັນລິການຸໂຍກ ການປະກອບຄວາມສຸກໃນກາມ ບຳລຸງບຳເລີດ້ວຍຈີວອນ ດ້ວຍອາຫານຫວານຄາວ ດ້ວຍທີ່ຢູ່ທີ່ຫຼູຫຼາງົດງາມ ດ້ວຍຄີລະນະເພສັດບໍລິຂານ ດ້ວຍການເສບເມຖຸນທຳ ເສບກາມະຄຸນ. ອັນນີ້ເອີ້ນວ່າຍານໂພດ ຍານໂພດ. ຕົງກັນຂ້າມນີ້ລະ ອັດຕະກິລະມັດຖານຸໂຍກ ການປະກອບການກະທຳຕົນໃຫ້ລຳບາກ. ໄອ້ຄຳວ່າກະທຳຕົນໃຫ້ລຳບາກນີ້ ບໍ່ແມ່ນວ່າກິນເຂົ້າຄາບດຽວແລ້ວວ່າລຳບາກແລ້ວ ບໍ່ແມ່ນເດ້. ມີຄົນຖາມອາດຕະມາວ່າ ອາຈານ ມີຄົນຝາກຖາມວ່າ ກິນເຂົ້າຄາບດຽວນີ້ ຊື່ວ່າທໍລະມານຕົນບໍ່? ບໍ່ແມ່ນດອກ. ໄອ້ສັນເຂົ້າຄາບດຽວນີ້ເໝາະທີ່ສຸດລະ. ບໍ່ຕ້ອງລຳບາກໃນການຂົນຂວາຍຫາອາຫານ. ບໍ່ຕ້ອງໄປເສຍເວລາໃນການໄປກິນ ກິນເທື່ອໜຶ່ງກໍ 30 40 ນາທີ. ບໍ່ເສຍເວລານັ້ນ. ຄາບໜຶ່ງພໍດີງາມ ເພື່ອໃຫ້ຮ່າງກາຍຢູ່ໄດ້ເນາະ. ສະນັ້ນນີ້ນະ ການປະກອບຕົນໃຫ້ລຳບາກເຮັດແນວໃດລະ? ເຫັນບໍ່ ນັກບວດຂອງອິນເດຍສະໄໝກ່ອນ ສະໄໝນີ້ກໍຍັງເຮັດເດ້ ແມ່ໝອນ. ເຂົາຈະມີໜາມ ມີໜາມເຮັດຄືອັນໂຕະນັ່ງ ຕັ່ງນັ່ງນີ້ເນາະ ຂຶ້ນໄປນອນຢູ່ເທິງໜາມນະ. ເຂົາຢາກໃຫ້ໜາມມັນແທງກິເລດເຂົາຖິ້ມ ເຂົາຄິດແນວນັ້ນ. ບາງຄົນກໍເອົາໄປກໍ່ໄຟໃສ່ທາງລຸ່ມ ແລ້ວເອົາໄມ້ຍ່ອງເທິງ ແລ້ວໄປນອນໃຫ້ໄຟລົນຢູ່ຫັ້ນ ຄິດວ່າຈະເຜົາກິເລດ. ເອົາອີ່ຫຼີເດ້ ບາງຄົນກໍເອົາພວກຂີ້ເຖົ່າເຜົາຄົນຕາຍນະ ມາລູບ ປະສົມຂີ້ ປະສົມນ້ຳ ແລ້ວກໍລູບທົ່ວໂຕ ບໍ່ອາບບໍ່ນ້ຳ. ໃຫ້ເຂົາເຈົ້າເຂົ້າໃຈວ່າຈະເຮັດໃຫ້ເຂົາບໍລິສຸດດ້ວຍແບບນັ້ນ ແນວນີ້. ອັນນີ້ເອີ້ນວ່າປະພຶດຕົນໃຫ້ລຳບາກ ປະພຶດຕົນໃຫ້ລຳບາກ. ບາງເທື່ອເອີ້ນວ່າສີລພັດຕະປະລາມາດ ໄອ້ພວກນີ້ນະ ໄອ້ແບບນີ້ ເຄັ່ງຕົວນີ້ ໄອ້ວ່າຄຳວ່າເຄັ່ງ. ແຕ່ອັນທ່າມກາງນີ້ລະ ພະພຸດທະເຈົ້າກໍເລີຍບອກວ່າ ມັດຊິມາປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ເປັນຕົ້ນ. ເສຍຍະທິທັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ອະລິຍະມັກອັນປະກອບດ້ວຍອົງແປດນີ້ ນີ້ທ່າມກາງແລ້ວນີ້ ເພິ່ນວ່າ. ແມ່ນຫຍັງລະສົງເຄາະອະລິຍະມັກມີອົງແປດນີ້ນະ? ສີນ ສະມາທິ ປັນຍາ. ສີນແມ່ນຫຍັງລະສີນ? ສິກຂາບົດທີ່ພະພຸດທະເຈົ້າບັນຍັດໄວ້ນັ້ນແຫຼະ. ສະນັ້ນ ການຮັກສາສີນຢ່າງເຄັ່ງຄັດເອີ້ນວ່າມັດຊິມາປະຕິປະທາ. ບໍ່ໄດ້ໝາຍຄວາມວ່າຮັກສາສີນເຄັ່ງຄັດແລ້ວວ່າບໍ່ແມ່ນມັດຊິມາ, ມັນບໍ່ແມ່ນຈັ່ງຊັ້ນເນາະ. ຕ້ອງເຂົ້າໃຈໃໝ່ເດີ້. ໃນພະໄຕປິດົກທັງໝົດນີ້ນະ ແມ່ໝອນ ເອີ້ນວ່າມັດຊິມາປະຕິປະທາ. ພະອົງສະແດງແຕ່ມັດຊິມາປະຕິປະທາໃຫ້ສາວົກຂອງພະອົງ ເພາະພະອົງບໍ່ສັນລະເສີນການບຳລຸງບຳເລີດ້ວຍກາມ ແລະ ການທໍລະມານຕົນ. ເອົາ ກໍດີແລ້ວທີ່ເພິ່ນເວົ້າຖືກ ເພິ່ນຄິດຖືກ. ທິດຖິຂອງບາງຄົນນີ້ລົດຍາກ ເພາະວ່າພະພຸດທະເຈົ້າຊິໄປສະແດງປາຕິຫານເປັນຫຼາຍພັນເທື່ອຕໍ່ສະເດັນ ມັນບໍ່ແມ່ນເວົ້າໃຫ້ຟັງປຶບຈະລົດລົງເລີຍ. ບາງເທື່ອນີ້ເຂົາຕ້ານ, ຄົນບາງຄົນເຂົາເຄີຍເຊື່ອໄປນີ້ແລ້ວເຂົາຕ້ານເລີຍ, ເຂົາບໍ່ເອົາ, ບໍ່ເອົາຕາມ. ພຸ້ນ ຄັນເຮັດໂດຍປະການທີ່ບໍ່ໃຫ້ເຂົາເສຍໜ້ານີ້ ເຂົາຈັ່ງຄ່ອຍ ເຂົາຊິຖືເອົາ. ອີ່ຫຼີ ໂຕເນີ້ຍ ມານະຫຼາຍ. ບໍ່ແມ່ນແຕ່ທິດຖິເດ້ບາດນີ້ ມານະພຸ້ນເດ້ ມັນອັນຕະລາຍກວ່າທິດຖິນີ້ອີກບາດນີ້. ບາງເທື່ອກໍຄ້ອຍຕາມນັ້ນແຫຼະ ແຕ່ວ່າຂ້ອຍບໍ່ຍອມເສຍປຽບນະ ຂ້ອຍກະເທີນໄດ້ຄິດແບບນີ້ມາດົນແລ້ວຊີ້ນະ. ເຫັນບໍ່ ອັນພະເຈົ້າປາຢາສິ ເວົ້າໃຫ້ຟັງນິດໜຶ່ງຊະ. ພະເຈົ້າປາຢາສິໄປສົນທະນາກັບພະກຸມາລະກັດສະປະ. ຈື່ຊື່ເພິ່ນໄດ້ກໍດີເດີ້ ພະກຸມາລະ ມາລະກັດສະປະ. ອົງນີ້ນີ້ເກັ່ງ ອົງເນີ້ຍ ປະຕິພານຊ່ຳຊອງເລີຍ. ລາວກໍເລີຍໄປສະແດງທິດຖິອີ່ຫຍັງຕ່າງໆ ວ່າມັນບໍ່ດີແບບນີ້ແບບນັ້ນໃຫ້ຟັງ. ລາວກໍບໍ່ຍອມ ອັນພະເຈົ້າປາຢາສິ ອຸປະມາບັກຫຼາຍອັນຫຼາຍໆແນວ. ເພິ່ນກໍເລີຍອຸປະມາອີກເລື່ອງໜຶ່ງໃຫ້ຟັງ. ປຽບສະເໝືອນວ່າມີຄົນຄົນໜຶ່ງ ມີຄົນຄົນໜຶ່ງນີ້ນະ ລ້ຽງໝູ ກຳລັງເດີນທາງໄປຢູ່ ໄປເຫັນຂີ້ແຫ້ງ ຂໍອະໄພເດີ້ ເວົ້າແປນໂພດ ໄປເຫັນຂີ້ແຫ້ງ. ແມ່ຈິນຕະລາປົດຜ້າ ເຂົາຈະມີຜ້າໂພກຫົວເຂົາເຈົ້າເນາະ ຄົນອິນເດຍເນາະ ແລ້ວກໍປົດຜ້າໂພກຫົວລົງ ເອົາມາຫໍ່ຂີ້ແຫ້ງ. ວ້າ ຫຼາຍແທ້ ຫຼາຍແທ້ ເຂົາວ່າ ເກັບຂີ້ແຫ້ງໄປ ແຫ້ງໆ ກໍບໍ່ແມ່ນແຫ້ງແຮງຫັ້ນນະ ແຫ້ງຊຸ່ມໆ ໜ້ອຍໜຶ່ງຫັ້ນເນາະ ເກັບໄປເກັບມາ. ຕໍ່ມາແລ້ວເຂົາກຳລັງເດີນທາງໄປຢູ່ ຝົນຕົກລົງມາ ຈັ່ງແມ່ນຄັກ ຝົນຕົກໃສ່ຂີ້ແຫ້ງ ໄຫຼມາບໍ່ ບາດນີ້ແມ່ໝອນ ມັນກໍໄຫຼລົງແລ້ວວະ ມັນໄຫຼລົງອາບໂຕຂອງບຸລຸດນັ້ນ. ຊາວບ້ານຊາວເມືອງເຫັນບຸລຸດນັ້ນເຂົ້າ ກໍເລີຍກ່າວກັບບຸລຸດນັ້ນວ່າ ທ່ານຜູ້ຈະເລີນ ທ່ານຖິ້ມຊະ ທ່ານຢ່າສູ່ປຶກຫຼາຍ ຖິ້ມຊະ ຂີ້ແຫ້ງຫັ້ນນະ ຢ່າປຶກຫຼາຍ ວ່າຊັ້ນ. ພວກເຈົ້າຫັ້ນປຶກ ອັນນີ້ອາຫານໝູຂ້ອຍ ລາວວ່າ. ຖືກບໍ່? ລາວຄິດຖືກບໍ່? ລາວກໍຄິດຖືກວ່າອັນນັ້ນເປັນອາຫານໝູ ແຕ່ມັນຄຸ້ມບໍ່ລະ ອັນເອົາຂີ້ມາອາບໂຕ ແລ້ວເອົາໄປໃຫ້ອາຫານໄປໃຫ້ໝູ ຄຸ້ມບໍ່? ບໍ່ຄຸ້ມ. ເພິ່ນກຳລັງຊີ້ບອກວ່າ ເອີ ອັນນັ້ນບໍ່ຄວນຖືເອົາດອກ ບຸລຸດເອີຍ ມັນເປັນອຸດຈາລະ ເຖິງມັນເປັນອາຫານໝູເຈົ້າກໍຢ່າ. ບໍ່ ຂ້ອຍອຸດສ່າຖືມາຕັ້ງດົນ. ອັນນີ້ຄືກັນ ແມ່ໝອນ ອັນນີ້ຄືກັນ ບໍ່ຍອມເສຍປຽບ ບໍ່ໄດ້ ບາງຄົນນີ້ໄດ໋ ເບິ່ງກໍຮູ້ດອກ ຜູ້ໃດມານະກ້າໆແຂງໆ ເຮົາເບິ່ງໜ້າຊື່ເຮົາກໍຮູ້ແລ້ວ. ຢ່າຟ້າວ ຢ່າໄປເວົ້າອອກອັນນີ້ອອກໄມເດ້ນີ້ເດ້. ເພິ່ນຟັງຢູ່ ເພິ່ນຊິຮ້າຍອາຈານເດ້. ອີກອຸປະມາໜຶ່ງ ອີກອຸປະມາໜຶ່ງ ສອງສ່ຽວບາດນີ້ ອັນສ່ຽວຜູ້ທີໜຶ່ງກັບຜູ້ທີສອງ ພາກັນໄປຫາດ້າຍ ຢາກໄດ້ດ້າຍນີ້ນະ ເອົາມາ ຫໍ່ຜ້າແລ້ວຂາຍເອົາເງິນ. ສ່ຽວທັງສອງຄົນພາກັນໄປຫາໄດ້ ໄປເຫັນເປືອກປໍ. ສ່ຽວທີໜຶ່ງກໍເກັບເອົາເປືອກປໍ, ສ່ຽວທີສອງກໍເກັບເອົາເປືອກປໍ. ທັງສອງຄົນກໍດີໃຈວ່າເຮົາໄດ້ເປືອກປໍແລ້ວ ເຮົາຊິໄດ້ເອົາໄປເຮັດຜ້າ ທໍເຮັດຜ້າແລ້ວ. ຍ່າງຕໍ່ໄປ ຍ່າງຕໍ່ໄປ ພໍຍ່າງຕໍ່ໄປແມ່ໝອນ ໄປເຈີດ້າຍບາດນີ້ ເຈີດ້າຍ. ສ່ຽວທີສອງກໍຈັບເອົາ ອັນນີ້ລາວເອົາໄດ້ ຖິ້ມປໍອົງນີ້ ບອກສ່ຽວຜູ້ທີໜຶ່ງວ່າ ສະຫາຍ ເຮົາມາເພື່ອປະໂຫຍດແກ່ການຫາດ້າຍໄປທໍຜ້າ ນີ້ດ້າຍກໍມີແລ້ວ ຖິ້ມຊະເປືອກປໍນະ. ສ່ຽວຜູ້ທີໜຶ່ງບອກ ບໍ່ ຂ້ອຍກະເທີນໄດ້ແບກມາຫຼາຍ ມາດົນແລ້ວ ລາວວ່າ ເຈົ້າເອົາໂລດ ຢາກໄດ້ດ້າຍເອົາໄປໂລດ ວ່າຊັ້ນ. ອ້າວ ບໍ່ເປັນຫຍັງ ຍ່າງໄປຕໍ່ ໄປເຫັນຜ້າບາດນີ້ ໄປເຫັນຜ້າ. ສ່ຽວຜູ້ທີສອງກໍເລີຍບອກຜູ້ທີໜຶ່ງວ່າ ສະຫາຍ ເຮົາມາເພື່ອປະໂຫຍດແກ່ການເອົາຜ້າເດ້ ຖິ້ມຊະເປືອກປໍໂຕຫັ້ນນະ ມາຖືເອົາຜ້າ. ຄົນທີສອງຖືເອົາຜ້າ. ສ່ຽວຄົນທີໜຶ່ງບອກ ບໍ່ ຂ້ອຍກະເທີນໄດ້ແບກມາດົນແລ້ວ ລາວວ່າ ບໍ່ເອົາຜ້ານະ. ຈຸດມຸ່ງໝາຍແທ້ໆ ຄືຢາກໄດ້ຜ້າໄປຂາຍເອົາເງິນ. ໄປເຈີເປືອກປໍແລ້ວ ຜູ້ໃດກໍເອົາ ຕ່າງເອົາເປືອກປໍ. ສ່ຽວຜູ້ທີໜຶ່ງກັບຜູ້ທີສອງໄປເຈີດ້າຍ ຜູ້ທີສອງລະເອົາດ້າຍ ອົງທີໜຶ່ງບໍ່ຍອມ ຂ້ອຍຊິເອົາເປືອກປໍນີ້ແຫຼະ. ໄປຕໍ່ໄປ ໄປເຫັນຜ້າ ສ່ຽວຜູ້ທີສອງກໍເອົາຜ້າ ຜູ້ທີໜຶ່ງກໍບອກ ບໍ່ ຂ້ອຍຊິເອົາປໍນີ້ແຫຼະ. ຍ່າງໄປຕໍ່ ໄປເຈີກອງເງິນກອງທອງບາດນີ້ ຊາວບ້ານເຂົາໜີເສິກໜີເສືອ ເຂົາຖິ້ມນະ ໄປເຈີກອງທອງຄຳ. ສ່ຽວຜູ້ທີສອງກໍບອກຜູ້ທີໜຶ່ງວ່າ ອ້າວ ສະຫາຍ ຖິ້ມຊະເປືອກປໍໂຕຫັ້ນນະ ມາຖືເອົາເງິນເອົາທອງນີ້ກັບ ເຮົາມາກໍເພື່ອຢາກໄດ້ເງິນທອງນີ້ແຫຼະ. ບໍ່ ເຮົາບໍ່ເອົາ ເຮົາກະເທີນໄດ້ແບກມາດົນແລ້ວ ໂຕເອົາໂລດ ລາວວ່າ. ກັບເມືອຮອດເຮືອນ ເມຍດ່າໜ້າຜາກຫັ້ນບາດນີ້ ຈະເປັນໂງ່ເປັນຈ້າ ລາວວ່າ. ອັນໄປລະຢາກໃຫ້ໄປຫາເງິນຫາທອງ ລະໄປເອົາເປືອກປໍນັ້ນມາ ຄືບໍ່ເອົາເງິນນຳໝູ່? ເອົາ ຂ້ອຍແບກມາດົນແລ້ວເດ້ເຖົ້າເອີຍ. ບາງຢ່າງສິ່ງທີ່ເຮົາຖືມາດົນ ບໍ່ໄດ້ໝາຍຄວາມວ່າຈະດີ ແມ່ນບໍ່ ແມ່ຈິນດາລາ? ອັນແນວດີກໍມີ ເຮົາບໍ່ໄດ້ວ່າບໍ່ດີ ບໍ່ມີ ແນວດີກໍມີນັ້ນແຫຼະ ແຕ່ວ່າບາງຢ່າງມັນບໍ່ແມ່ນແນວດີ ເຮົາຈຳເປັນຕ້ອງຖືມັນໄວ້ເຮັດຫຍັງ ເມື່ອມັນບໍ່ດີແທ້? ເຮົາກໍແຄ່ສະຫຼະຖິ້ມ ແລ້ວກໍຖືເອົາຕົວໃໝ່ທີ່ດີກວ່າ ມັນກໍແລ້ວແຫຼະເດ້ ແມ່ນບໍ່? ແລະມັນໄດ້ປະໂຫຍດຫຼາຍກວ່າອີກ. ແຕ່ບໍ່ ອັນນີ້ຄົນມີມານະຫຼາຍ ລັກສະນະດຽວກັນເນາະ. ຄົນມີທິດຖິ ມີມານະຫຼາຍນີ້ ໂອ້ຍ ຄົບຍາກເດີ ຄົບຍາກ ຄົນແບບນີ້. ເອົາແຕ່ຮູ້ລາວແຫຼະ. ແມ່ໝອນເປັນແບບນັ້ນບໍ່ລະ? ຄັນຍັງບໍ່ເປັນດີຫຼາຍ. ອັນນີ້ເວົ້າສູ່ໄລບອຍຟັງວ່າ ບາງຄົນຫັ້ນນະ ເຂົາບໍ່ຕ້ອງການເຫດຜົນ ເຂົາຕ້ອງການໃຫ້ເຮົາຄ້ອຍຕາມເຂົາ. ເຂົ້າໃຈບໍ່? ເຮົາຈະອ້າງເຫດຜົນຮ້ອຍພັນປະການມາ ອ້າງພະພຸດທະເຈົ້າພຸ້ນນີ້ ເຂົາກໍຈະບໍ່ເອົາ. ເມື່ອເຂົາບໍ່ຕ້ອງການເຫດຜົນ ເຂົາຕ້ອງການສະແດງທິດຖິຄວາມເຫັນຂອງເຂົາ ຈຸດຢືນຂອງເຂົາ. ຈັ່ງຊັ້ນກໍເລີຍໄຮ້ປະໂຫຍດໃນການທີ່ເຮົາຈະໄປເອົາກັບຄົນແບບນີ້. ເຮົາກໍມີໜ້າທີ່ເວົ້າຕາມປົກກະຕິ ຮຽນຕາມປົກກະຕິຂອງເຮົາໄປ ເຂົາຈະເອົາບໍ່ເອົາກໍເລື່ອງຂອງເຂົາແຫຼະ. ເຫັນບໍ່? ດຽວເຂົາຈະໄປຈອບເອົາຜູ້ດຽວ ເຂົາຢ້ານເຮົາເຫັນວ່າເຮົານີ້ເປັນຜູ້ນ້ອຍກວ່າເຂົາບໍ ຜູ້ບໍ່ມີວຸດທິພາວະເທົ່າເຂົາ ແລ້ວມາສອນເຂົາໄດ້ຈັ່ງໃດ? ແບບນີ້ ສ່ຳນີ້ໜຶ່ງດອກ ມັນປົມໃນໃຈຂອງເຮົາບາງຄົນຫັ້ນນະ ກໍເລີຍຍອມຮັບບໍ່ໄດ້ກ່ອນຊື່ໆ ແຕ່ກໍໄປຄິດແລ້ວແຫຼະ ເກັບໄປຄິດແລ້ວແຫຼະ ອາດຈະນອນບໍ່ຫຼັບເປັນມື້ເປັນສອງມື້ແລ້ວກໍບໍ່ຈັກແຫຼະເນາະ ແມ່ຈິນດາລາເນາະ ເດີ ຈະເຮັດຄືຄົນແບກຖົງຂີ້ກັບຄົນແບກປໍເນາະ ຕ້ອງມີວິຈາລະນະຍານຫຼາຍກວ່າຫັ້ນພວກເຮົາ. ຜ່ານເນາະ. ເຂົ້າໃຈກັບສຸປະຕິປັນໂນຫຼືຍັງ? ປະຕິບັດຕົງໃນທີ່ນີ້ຄືຕົງຕໍ່ອະລິຍະມັກມີອົງແປດ ສະແດງວ່າເພິ່ນປະຕິບັດຕາມອະລິຍະມັກມີອົງແປດໂດຍສົມບູນ. ອຸຊຸປະຕິປັນໂນ ອັນນີ້ຕົງຄືກັນ. ເມື່ອກີ້ນີ້ດີເນາະ ເມື່ອກີ້ນີ້ ສຸນີ້ດີ ອຸຊຸນີ້ຕົງເລີຍ ບໍ່ເວແລ້ວອັນນີ້ ບໍ່ເວອອກຊ້າຍ ບໍ່ເວໄປຂວາແລ້ວແມ່ນບໍ່? ຕົງ ຕົງຕໍ່ພະນິບພານແນ່ນອນ. ແມ່ນຫຍັງລະຕົງຕໍ່ພະນິບພານ? ກໍຄືອະລິຍະມັກມີອົງແປດນັ້ນເອງເນາະ ປະຕິບັດຕົງຕໍ່ອະລິຍະມັກມີອົງແປດ. ຍາຍະປະຕິປັນໂນ ບາດນີ້ເປັນຜູ້ປະຕິບັດຕາມປະຕິປະທາຮູ້ແຈ້ງ. ຄືຫຍັງລະ? ປະຕິບັດຕາມອະລິຍະມັກມີອົງແປດນັ້ນແຫຼະ ຈັ່ງຄ່ອຍຮູ້ແຈ້ງໄດ້. ເພິ່ນເວົ້າມາຫຼາຍຢ່າງກໍຈິງເດີ ແມ່ນບໍ່ເດີ ແຕ່ໝາຍເຖິງອະລິຍະມັກມີອົງ ຜູ້ປະຕິບັດຕາມມັກນັ້ນແຫຼະ ເອີ້ນວ່າຜູ້ປະຕິບັດເພື່ອຮູ້. ແມ້ແຕ່ຄຳວ່າ ສາມີຈິປະຕິປັນໂນ ຜູ້ປະຕິບັດສົມຄວນ. ສົມຄວນແກ່ຫຍັງລະ? ສົມຄວນແກ່ມັກຜົນ ກໍຄືການປະຕິບັດຕາມອະລິຍະມັກນັ້ນເອງ ບໍ່ແມ່ນແນວອື່ນ. ອ້າວ ເປັນຫຍັງເພິ່ນຄືບໍ່ເວົ້າແນວດຽວໃຫ້ມັນແລ້ວລະ? ເວົ້າແນວນີ້ແມ່ໝອນເຂົ້າໃຈ, ເວົ້າແນວນີ້ແມ່ພົມເຂົ້າໃຈ, ເວົ້າແນວນີ້ແມ່ແປມເຂົ້າໃຈ, ກໍແບ່ງຄຳເວົ້າອອກເປັນເນາະ. ຖາມຄືນກ່ອນບາດນີ້, ຄັນປະຕິບັດດີ, ປະຕິບັດຕົງ, ປະຕິບັດເພື່ອຮູ້ແຈ້ງ, ປະຕິບັດສົມຄວນແບບນີ້ແລ້ວ ເປັນໄປໄດ້ບໍ່ວ່າເພິ່ນຊິຈະອອກນອກແນວ? ບໍ່ໄດ້ເນາະ. ເປັນໄປໄດ້ບໍ່ເພິ່ນຊິຈະພາພວກເຮົາເບເຂົ້າຂ້າງທາງຫັ້ນ? ບໍ່, ເພິ່ນຕ້ອງໄປຕົງແນ່ນອນແມ່ນບໍ່? ສະແດງວ່າຄວນເຊື່ອຖືບໍ່ຖ້ອຍຄຳເພິ່ນ? ຄວນບໍ່? ພະອະລິຍະເຈົ້າຈະຕົວະໝູ່ບໍ່? ມີບໍ່? ຈະສໍ່ສຽດໝູ່ບໍ່? ຈະເວົ້າຄຳຈາຫຍາບຄາຍດ່າຜູ້ນີ້ດ່າຜູ້ນັ້ນບໍ່? ຈະເວົ້າເລື່ອງລາວເພີ້ເຈີ້ເຫຼວໄຫຼ ໄຮ້ສາລະ ບໍ່ມີປະໂຫຍດບໍ່? ບໍ່. ສະແດງວ່າຄຳເວົ້າທຸກຄຳຂອງພະອະລິຍະເຈົ້າມີປະໂຫຍດໂດຍສ່ວນ ແຕ່ຍັງມີຜູ້ຄົນມາເຂົ້າໃຈໄດ້ວ່າຄຳເວົ້າຂອງເພິ່ນບໍ່ໜ້າຖືເອົາ. ອາດຕະມາກໍໄດ້ອຸປະມາໃຫ້ຍາດໂຍມຟັງ, ເມື່ອຄືນນີ້ກໍອຸປະມາໃຫ້ເຂົາເຈົ້າຟັງຢູ່ສະໄກ. ອຸປະມາວ່າມີຄອບຄົວຄອບຄົວໜຶ່ງ, ພໍ່ນີ້ລ້ຽງລູກ, ພໍ່ຜູ້ດຽວລ້ຽງລູກ, ລູກຊາຍນີ້ອາຍຸປະມານ 18 ຊາຍ. ລູກສາວນີ້ອາຍຸປະມານ 3 ປີ. ເອົາໄປນານຳກໍບໍ່ໄດ້ເພິ່ນນີ້ນະ, ມີ 3 ປີນະ. ທີນີ້ພໍ່ນີ້ກໍເຫັນລູກສາວນ້ອຍໂພດ, ນາກໍໄກ, ໄກເປັນ 10 ກິໂລແມ່ນບໍ່ເດ້, ໄປນາກໍໄດ້. ມັນບໍ່ແມ່ນທາງທຳມະດາ, ຂຶ້ນພູເຂົາ ລົງພູເຂົາ ຂຶ້ນຫ້ວຍ ລົງຮ່ອມຢູ່. ຜ່ານພູເຂົາໄປສີ່ຫ້າລູກ, ພໍ່ກໍເລີຍພາລູກຊາຍ, ທ້າວເອີຍ ໄປ ເຮົາໄປເຮັດນາກັນເຖາະລູກ, ເຮັດນາ. ລູກຊາຍກໍໂດຍ ພໍ່ໄປ ໄປເຮັດ, ນ້ອງສາວເຈົ້ານີ້ຝາກພີ່ນ້ອງໄວ້. ຕື່ນເຊົ້າມາກໍພາກັນໄປເຮັດນາ, ສອງພໍ່ລູກນີ້ໄປເຮັດນາ. ເຮັດນາລຽບຮ້ອຍ ເອົາເຂົ້າມາກິນ. ໄອ້ນ້ອງສາວນີ້ກໍບໍ່ຮູ້ຫຍັງແຫຼະ ແນວເດັກນ້ອຍເນາະ. ຜ່ານເວລາໄປຫຼາຍປີ ເປັນ 5 ປີ 10 ປີໄປ, ສອງພໍ່ລູກນີ້ເຮັດນາຢ່າງດຽວເລີຍ, ເຮັດນາແລ້ວໄດ້ເຂົ້າມາໃຫ້ລ້ຽງຄອບລ້ຽງຄົວ ລ້ຽງລູກ ລ້ຽງລູກສາວນ້ອຍເພິ່ນນີ້ແຫຼະ. ຈົນວ່າຜ່ານໄປເປັນ 10 ປີ ພໍ່ໃກ້ຕາຍບາດນີ້. ເອີ້ນລູກສາວຫຼ້າມາ, ນາງເອີຍ, ເຮົານີ້ເປັນຊາວນາເດີ ນາງເອີຍ, ເຮົານີ້ເປັນຊາວນາ ເຮັດນາກິນລູກ. ນາເຮົາອັນຢູ່ພຸ້ນເດີລູກເດີ, ຢູ່ພຸ້ນນາເຮົາ ທົ່ງບັກໃຫຍ່. ຂ້າມພູເຂົາໄປຫາລູກ, ຂ້າມພູເຂົາຫ້າໜ່ວຍ, ໄປລະຂຶ້ນພູເຂົາໄປ ໄປເຫັນຕົ້ນກະບົກຕົ້ນໜຶ່ງ, ລ້ຽວຂວາເດີລູກເດີ. ຕົງໄປໜ້ອຍໜຶ່ງໄປເຫັນໂງ່ນຫີນລະລ້ຽວຊ້າຍ, ລ້ຽວຊ້າຍລົງຮ່ອມອັນນັ້ນໄປ. ຂ້າມຮ່ອມນັ້ນໄປ ຂຶ້ນໄປລະເຫັນຕົ້ນໝາກດູ່ ຕົ້ນດູ່, ເຫັນຕົ້ນດູ່ກໍລ້ຽວຊ້າຍອີກລູກ, ລ້ຽວຊ້າຍລະຕົງໄປ ຕົງໄປ ໄປເຫັນຕົ້ນແຕ້ ລ້ຽວຂວາເດີລູກເດີ. ລົງໄປລຸ່ມນັ້ນອີກ ມັນຈະມີຫ້ວຍນ້ຳໃສໆ ແລ້ວກໍລູກຂ້າມຫ້ວຍນ້ຳນັ້ນໄປເດີ. ຂຶ້ນພູເຂົາໄປອີກບາດໜຶ່ງ, ຂຶ້ນໄປແລ້ວຈະເປັນ ເຫັນໂງ່ນຫີນຄືໂຕເຕົ່ານີ້ແຫຼະລູກ, ດຽວເວົ້າເພີ່ມໃຫ້ເດີ. ລະຂ້າມໂງ່ນຫີນຫັ້ນໄປລະລ້ຽວຂວາ, ລ້ຽວຂວາລະລົງຫຼຸບນັ້ນອີກ ຂຶ້ນອີກບາດໜຶ່ງລູກ, ລະໄປເຫັນໂງ່ນຫີນຄ້າຍໆກັນນັ້ນແຫຼະ ລ້ຽວຊ້າຍບາດນັ້ນນະ. ຕົງໄປອີກປະມານ 500 ແມັດກໍແມ່ນນາເຮົາແຫຼະລູກ. ໂດຍ ລູກຊິໄປຕາມນັ້ນ, ຈົດໄປລຽບຮ້ອຍເດ້. ຕົ້ນໝາກແຕ້ ຕົ້ນດູ່ ຕົ້ນຫຍັງຢູ່ນີ້ ຈົດໄດ້ເບິດລະ. ໂງ່ນຫີນຈັກໂງ່ນ. ພໍພໍ່ຕາຍໄປ ອ້າຍກໍເລີຍມາຊວນນ້ອງສາວ, ຫຼ້າເອີຍ ໄປ ໄປນານຳອ້າຍ, ອ້າຍຊິພາໄປ. ບໍ່ ຈ້າງຂ້ອຍກໍບໍ່ເຊື່ອເຈົ້າ, ຂ້ອຍຊິເຊື່ອພໍ່, ຂ້ອຍບໍ່ເຊື່ອເຈົ້າ. ລາວວ່ານາງອັນນ້ອຍໆອັນນັ້ນ. ເອົ້າ ເປັນຫຍັງບໍ່ເຊື່ອອ້າຍ? ອ້າຍໄປມາຕະຫຼອດເດ້. ບໍ່ ຄຳເວົ້າເຈົ້າບໍ່ໜ້າເຊື່ອຖືດອກ. ພີ້ ພໍ່ຂ້ອຍພີ້ໜ້າເຊື່ອຖື ຄຳເວົ້າພໍ່ຂ້ອຍ. ພໍ່ຂ້ອຍເປັນຜູ້ໄປຊາວນາເອງ, ພໍ່ຂ້ອຍຮູ້ໝົດ. ໂຕ ຕົກລົງນາງນ້ອຍໆນີ້ສະຫຼາດຫຼືປຶກ? ຮະ? ປຶກເນາະ. ບໍ່ເຊື່ອອ້າຍ, ອ້າຍຜູ້ໄປມາຕະຫຼອດນີ້ນະ. ອ້າຍໄປມາຕະຫຼອດ. ພໍ່ກໍໄປມາຕະຫຼອດ, ອ້າຍກໍໄປມາຕະຫຼອດ. ຕ່າງແຕ່ວ່າພໍ່ນີ້ເປັນຄົນຊາວນາ, ເປັນຄົນໄປຖາງອອກມາ, ຊາວອອກມາຫັ້ນນະ, ຈັ່ງຄ່ອຍພາລູກຊາຍນີ້ໄປເຮັດນານຳທີຫຼັງ. ເພິ່ນກໍເລີຍບໍ່ເຊື່ອອ້າຍເພິ່ນ. ສັນໃດກໍສັນນັ້ນ. ພໍ່ນີ້ເປັນຊື່ຂອງພະພຸດທະເຈົ້າ. ອ້າຍນີ້ເປັນຊື່ຂອງພະອະລິຍະສົງ, ມີພະອະລະຫັນເປັນຕົ້ນ. ໄອ້ນ້ອງສາວເປັນຊື່ຂອງພວກເຮົາ. ພວກເຮົານີ້ວ່າເຮົາສຶກສາພະໄຕປິດົກແລ້ວ, ຮອບຮູ້ແລ້ວ. ພະອະລະຫັນທັງຫຼາຍຂ້ອຍບໍ່ເອົາ. ຄຳເວົ້າຂອງເພິ່ນເຫຼວເປົ່າ, ໄຮ້ສາລະ, ບໍ່ໜ້າເຊື່ອຖື. ຕ້ອງຄຳເວົ້າຂອງພະພຸດທະເຈົ້າເທົ່ານັ້ນໜ້າເຊື່ອຖື. ບໍ່ແມ່ນວ່າເຮົາເວົ້າບໍ່ຖືກ, ແຕ່ເຮົາສະຫຼາດບໍ່ພໍ. ເຮົາເວົ້າຖືກແລ້ວແຫຼະວ່າຄຳເວົ້າຂອງພະພຸດທະເຈົ້າໜ້າເຊື່ອຖືແນ່ນອນ, ແຕ່ວ່າຜູ້ທີ່ດຳເນີນໄປດີແລ້ວຕາມຖ້ອຍຄຳຂອງພະພຸດທະເຈົ້າຄືພະອະລິຍະທັງຫຼາຍ ແລະ ພະອະລິຍະເຫຼົ່ານີ້ບໍ່ມີຄຳຕົວະ, ບໍ່ມີຄຳສໍ່ສຽດ, ບໍ່ມີຄຳຫຍາບຄາຍ, ບໍ່ເວົ້າເລື່ອງເພ້ອເຈີ້ເຫຼວໄຫຼໄຮ້ສາລະອີກແລ້ວ. ບໍ່ມີທາງທີ່ເພິ່ນຈະພາເຈົ້າໄປຕົວະເຈົ້າໄປບ່ອນບໍ່ຖືກຕ້ອງ. ບໍ່ມີທາງທີ່ເພິ່ນຈະພາເຈົ້າໄປສໍ່ສຽດ, ບໍ່ມີທາງທີ່ເພິ່ນຈະພາເຈົ້າໄປກ່າວຕູຄຳສອນ, ບໍ່ມີທາງ. ເພາະດຳເນີນໄປດີ, ດຳເນີນໄປຕົງ, ດຳເນີນໄປຮູ້ແຈ້ງແລ້ວ, ດຳເນີນໄປສົມຄວນແລ້ວ. ອັນນີ້ຝາກພວກເຮົາທຸກຄົນເລີຍອັນນີ້, ໂດຍສະເພາະຜູ້ສຶກສາໃໝ່ຮ້ອນວິຊາເນາະ. ຜູ້ສຶກສາໃໝ່ຮ້ອນວິຊານີ້ ໂອ້ຍ ເຫັນບໍ່ ອັນໄປມ້າງຂັນຫ້າເຂົາເຈົ້າຫັ້ນນະ. ໂອ້ຍ ມັນກໍຜິດຜີເລີຍເວີຍເນາະ. ຜິດຜີບ້ານນີ້ຕ່າງຜີປ່າເດ້, ບໍ່ໄດ້ກິນເຂົ້າເດ້ ຜິດຜີບ້ານນີ້. ເຂົ້າໃຈບໍ່? ເຂົ້າໃຈເນາະ. ອ້າວ ສະແດງວ່າພະອະລິຍະເຈົ້າໜ້າເຊື່ອຖືບໍ່ບາດນີ້? ເຊື່ອຖື. ເພິ່ນໄປມາແລ້ວ ໄປນາຫັ້ນນະ. ຕໍ່ໄປບາດນີ້ ຄືຜູ້ໃດລະ ອັນສີ່ຈຳພວກທີ່ວ່າມານີ້? ສຸປະຕິປັນໂນ ອຸຊຸປະຕິປັນໂນ ຍາຍະປະຕິປັນໂນ ສາມີຈິປະຕິປັນໂນ ຄືຜູ້ໃດ? ເພິ່ນກໍເລີຍບອກວ່າ ຍະທິທັງ ຈັດຕາລິປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ໄດ້ແກ່ບຸລຸດແປດບຸລຸດ ແລະ ສີ່ຄູ່. ຄັນເປັນຄູ່ລະໄດ້ສີ່ຄູ່, ຄັນເປັນບຸລຸດລະໄດ້ແປດບຸລຸດ. ນັ້ນແຫຼະ ຊື່ວ່າສາວົກ, ສົງສາວົກຂອງພະອະລິຍະເຈົ້າ, ໝູ່ຂອງສາວົກຂອງພະພຸດທະເຈົ້າ. ທັນບໍ່? ໝາຍເຖິງໂສດາບັນ, ສະກະທາຄາມີ, ອະນາຄາມີນັ້ນເອງ ແລະ ອະລະຫັນນັ້ນເອງ. ອາຫຸເນໂຍ ບາດນີ້ ເປັນຈັ່ງໃດອາຫຸເນໂຍນີ້? ຄວນແກ່ຂອງທີ່ນຳໄປບູຊາ. ຂອງທີ່ເຂົານຳມາບູຊາເຊິ່ງບຸກຄົນຜູ້ຄວນບູຊາ ເອີ້ນວ່າອາຫຸນະ ໄດ້ແກ່ປັດໄຈສີ່ນັ້ນເອງ. ພະສົງນັ້ນແຫຼະຊື່ວ່າອາຫຸເນໂຍ ຜູ້ຄວນແກ່ຂອງທີ່ເຂົານຳມາບູຊາ, ເພາະກະທຳອານິສົງໃຫ້ເກີດຫຼວງຫຼາຍແກ່ຜູ້ນຳມາບູຊານັ້ນ. ອານິສົງນີ້ຫຼວງຫຼາຍແນ່ນອນ, ຫາກນ້ອມບູຊາພະສົງຫັ້ນ ຄວນຈະເອົາມາບູຊາກ່ອນເລີຍວ່າຊັ້ນ. ເຫັນບໍ່ ໃນພະສູດ ບາງພະສູດນະ ພະພຸດທະເຈົ້າເລີຍຕັດວ່າ ມານດາບິດາເປັນອາຫຸເນຍະບຸກຄົນ, ອາຫຸເນຍະ. ເຂົາເລີຍໄປອະທິບາຍກັນວ່າ ເປັນພະອະລະຫັນ, ເຂົາວ່າເປັນພະອະລະຫັນຂອງລູກ ເຫັນບໍ່? ຄວາມຈິງອາຫຸນະນີ້ເປັນຄຸນຂອງພະອະລິຍະສົງຢ່າງໜຶ່ງ, ແປວ່າຜູ້ຄວນແກ່ການນຳໄປບູຊາກ່ອນໝູ່. ຄັນສຳລັບລູກແລ້ວນີ້ນະ ກໍພໍ່ແມ່ນັ້ນແຫຼະເປັນຜູ້ທີ່ລູກຄວນບູຊາກ່ອນໝູ່ເລີຍ. ຍ້ອນຫຍັງ? ຍ້ອນພໍ່ແມ່ນີ້ມອບທຸກສິ່ງທຸກຢ່າງໃຫ້ເຮົາ. ຕາກໍພໍ່ແມ່ນັ້ນແຫຼະມອບໃຫ້, ຫູ, ດັງ, ລີ້ນ, ຮ່າງກາຍກໍພໍ່ແມ່ນັ້ນແຫຼະ. ເຮົານີ້ມາແຕ່ໃຈເນາະ, ມາປະຕິສົນທິຫັ້ນນະ. ແຕ່ວ່າຮ່າງກາຍທັງໝົດນີ້ ພໍ່ແມ່ນັ້ນແຫຼະຫຼໍ່ຫຼອມຂຶ້ນມາ. ເບິ່ງແມ່ນະ ລາວໄປບີບນົມໃຫ້ລູກລາວບໍ່ທຳມະດາເນາະ, ຜູ້ລາງຄົນຫັ້ນນະ. ບາງເທື່ອມັນກັ່ນອອກມາແຕ່ເລືອດເດ້ນົມເນາະ ແມ່ນບໍ່? ກັ່ນອອກມາແຕ່ເລືອດ ກໍຊື່ວ່າມອບໃຫ້ລູກ ມອບຮ່າງກາຍ ມອບຕາ ຫູ ດັງ ລີ້ນ ກາຍໃຫ້ລູກ. ລູກຈັ່ງຄ່ອຍມີໂອກາດໄດ້ເຫັນຮູບງາມໆ ໄດ້ຟັງສຽງມ່ວນໆ ດົມກິ່ນຫອມໆ ເຫັນບໍ່? ຊິມລົດຊາດແຊບໆ ອີ່ຫຍັງອີກ? ໄດ້ຖືກຕ້ອງ ໄດ້ກອດຜູ້ນີ້ ໄດ້ຫອມຜູ້ນັ້ນ ແມ່ນບໍ່? ກໍຍ້ອນພໍ່ຍ້ອນແມ່ທັງນັ້ນເລີຍເນາະ. ເພິ່ນຮຽກວ່າພໍ່ແມ່ນີ້ເປັນອາຫຸເນຍະບຸກຄົນຂອງລູກເດີ. ເປັນຄົນທີ່ລູກຄວນນຶກເຖິງກ່ອນໝູ່ເລີຍໃນການຈະບູຊານີ້. ຈົນບາງຄົນນີ້ເວົ້າເປັນຕຸເປັນຕະໄປວ່າ ຄັນບໍ່ເຮັດບຸນກັບພໍ່ກັບແມ່ນີ້ ໄປເຮັດບຸນ 100 ວັດກໍບໍ່ໄດ້ບຸນ. ອັນນີ້ກໍປຶກອີກແລ້ວ ອັນນີ້ກໍໄດ້ບຸນ ຄັນພໍ່ແມ່ຕາຍແລ້ວ ລະບໍ່ໄດ້ບຸນແລ້ວເນາະ. ບໍ່ແມ່ນ ບຸນບໍ່ໄດ້ຢູ່ທີ່ພໍ່ທີ່ແມ່ເດ້ ບຸນຢູ່ທີ່ເຈດຕະນາໃນການສະຫຼະຂອງເຮົາ. ຄັນເຮົາສະຫຼະ ມີເຈດຕະນາສະຫຼະ ສະຫຼະຢູ່ບ່ອນໃດກໍເປັນບຸນຢູ່ບ່ອນຫັ້ນແຫຼະ. ຕ່າງກັນແຕ່ວ່າຜູ້ຄວນສະຫຼະກ່ອນໝູ່ທີ່ສຸດກໍຄືພໍ່ແມ່ ແຕ່ບໍ່ໄດ້ໝາຍຄວາມວ່າເຮັດບຸນກັບພໍ່ແມ່ແລ້ວໄດ້ບຸນຫຼາຍກວ່າກັບຜູ້ອື່ນ ບໍ່ແມ່ນ ບໍ່ແມ່ນໃດ໋. ເອົາ ພໍ່ແມ່ເຈົ້າທຸສີນນະ ບໍ່ມີຮອດສິນຫ້າ ສົມມຸດນະ ຈະໄປທຽບກັບຄົນທີ່ເຂົາຖືສິນຫ້າ ທຽບກັບຄົນທີ່ເຂົາຖືສິນແປດ ທຽບກັບຄົນທີ່ເຂົາຖືສິນ 10 ຫຼືຖືສິນ 227 ເປັນຕົ້ນຫັ້ນ ທຽບໄດ້ຈັ່ງໃດ? ມັນບໍ່ໄດ້ ມັນທຽບກັນບໍ່ໄດ້. ເພາະສະນັ້ນ ທານທີ່ໃຫ້ກັບທ່ານຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່ ພະພຸດທະເຈົ້າບອກໄວ້ນີ້. ບໍ່ແມ່ນວ່າທານໃຫ້ກັບພໍ່ກັບແມ່ແລ້ວມີຜົນໃຫຍ່ ມີອານິສົງ ແຕ່ເປັນສິ່ງທີ່ຄວນກະທຳກັບພໍ່ກັບແມ່ນີ້ນະ. ໂດຍທີ່ສຸດພໍ່ແມ່ເຮົາບໍ່ມີສິນເລີຍ ແຕ່ເພິ່ນກໍອົດສາລ້ຽງເຮົາຈົນໃຫຍ່ຈົນເຕ ຈົນມີຢູ່ມີກິນໄດ້ ເຮົາກໍຕ້ອງຕອບແທນເພິ່ນຫັ້ນນະ ເປັນຜູ້ທີ່ລູກຄວນຕອບແທນທີ່ສຸດເລີຍ. ແຕ່ບໍ່ໄດ້ໝາຍຄວາມວ່າເຮັດບຸນກັບພໍ່ແມ່ແລ້ວອານິສົງຫຼາຍກວ່າໃຫ້ກັບພະພຸດທະເຈົ້າ ໃຫ້ກັບພະສົງ ບໍ່ແມ່ນ. ໃຫ້ແຍກກັນໃຫ້ເດັດຂາດ ອັນນີ້ນະ ເຂົ້າໃຈແບບນີ້ເນາະ. ຢ່າໄປຕາມເຂົາເດີ. ອັນວ່າຄັນຍັງລ້ຽງພໍ່ລ້ຽງແມ່ບໍ່ໄດ້ ໄປເຮັດບຸນ 100 ວັດກໍບໍ່ໄດ້ບຸນດອກ ອັນນັ້ນກ່າວຕູ ອັນນັ້ນກ່າວຕູຄຳສອນ ຕ້ອງ. ຕໍ່ໄປບໍ່? ປາຫຸເນໂຍ ບາດນີ້ເປັນຜູ້ຄວນແກ່ຂອງທີ່ຄວນນຳມາຕ້ອນຮັບ. ເພິ່ນນີ້ຄວນເອົາໄປຕ້ອນຮັບເພິ່ນ ຈັດໄວ້ຕ້ອນຮັບເລີຍ. ຂອງທີ່ປະນີດຊັ້ນຍອດທີ່ເຂົາເລືອກສັນໄວ້ແລ້ວ ຈະນຳໄປຕ້ອນຮັບຍາດ ຫຼື ແຂກຜູ້ມາຈາກທິດທັງສີ່ ຊື່ວ່າປາຫຸນະ. ຕ່າງແຕ່ໂຕໜ້າເນາະ ອາຫຸນະກັບປາຫຸນະຊື່ໆ. ກໍພະສົງນັ້ນແຫຼະຈັດເປັນຜູ້ທີ່ຄວນແກ່ຂອງທີ່ຊື່ວ່າປາຫຸນະນັ້ນ. ເພາະເຫດນັ້ນທ່ານຈຶ່ງໄດ້ຊື່ວ່າປາຫຸເນໂຍ ຜູ້ຄວນແກ່ຂອງທີ່ເຂົາຈັດຕຽມໄວ້ຕ້ອນຮັບ. ເພາະວ່າພະສົງນັ້ນແຫຼະເປັນແຂກຜູ້ສູງສຸດ ຜູ້ຄວນແກ່ອາຄັນຕຸກະທານ. ເອົາວົງເລັບໃສ່ແດ່. ທັນບໍ່? ວາສິກາແພ້ວ ທັນບໍ່? ຫຶ? ອຸບາສິກາ ເຂົາເອີ້ນເພິ່ນອຸບາສິກາແຖວ. ເອື້ອຍແຖວຫັ້ນນະ ໃຜແຖວ ຂ້ອຍຄິດໄປຄິດມາ ໂອ້ ເພິ່ນຜູ້ແພ້ວນີ້ ອັນຊື່ແຖວນະ. ເອົ້າ ກໍເອື້ອຍນັ້ນນະເດ້ ພຸ້ນນະ ເນາະ. ຕໍ່ ຕໍ່ ຕໍ່. ທັກຂິເນໂຍ ເພິ່ນວ່າ ຜູ້ຄວນແກ່ທັກຂິນາທານ. ຄວາມວ່າທານທີ່ບຸກຄົນໃຫ້ເພາະເຊື່ອໂລກໜ້າ ປາລົບອານິສົງທີ່ຄວນໄດ້ຮັບໃນໂລກໜ້າ ຊື່ວ່າທັກຂິນາ. ໄອ້ທັກຂິນານີ້ໝາຍເຖິງວັດຖຸເຂົ້າຂອງທີ່ຈະໃຫ້ ເພື່ອໃຫ້ເປັນປະໂຫຍດແກ່ອະນາຄົດ ເອີ້ນວ່າທັກຂິນາ. ພະສົງນັ້ນແຫຼະຄວນແກ່ທານທີ່ຊື່ວ່າທັກຂິນານັ້ນ ເພາະວ່າທານທີ່ບຸກຄົນໃຫ້ໃນສົງຍ່ອມບັນດານອານິສົງໃຫ້ບັງເກີດຕິດຕໍ່ກັນຫຼາຍພົບຫຼາຍຊາດ. ເພາະເຫດນັ້ນຈຶ່ງຊື່ວ່າ ທັກຂິເນໂຍ. ອັນນີ້ເປັນຫຼັກຂອງພາສາບາລີ ມີການແປງຮູບພາສາບາລີ. ອ້າວ ອາຈານ ມື້ກີ້ຄືວ່າທັກຂິນາຢູ່ດີໆ ບາດນີ້ລະເປັນທັກຂິເນຍະແລ້ວ. ຫຼັກການຂອງພາສາບາລີ. ອັນນີ້ເຮົາບໍ່ຕ້ອງສົນດອກໂຕນີ້ ມາສົນແຄ່ຄວາມໝາຍຂອງຄຳເວົ້າຫັ້ນ. ສະແດງວ່າຜູ້ທີ່ຄວນຮັບທານທີ່ສຸດຄືພະສົງ ເພາະວ່າຮັບທານຂອງຜູ້ໃດແລ້ວ ອານິສົງມາກມາຍກ່າຍກອງຍ່ອມເກີດຂຶ້ນແກ່. ອັນຊະລີກະລະນີໂຍ ເປັນຜູ້ຄວນແກ່ການກະທຳອັນຊະລີກຳ. ຄວາມວ່າພະສົງນັ້ນແລເປັນຜູ້ຄວນແກ່ການກະທຳອັນຊະລີກຳ ຄືການກາບໄຫວ້. ເພາະເຫດທີ່ເປັນຜູ້ບັນລຸຄຸນວິເສດຄວນແກ່ການກາບໄຫວ້. ແມ່ນຫຍັງລະ? ສິ່ງທີ່ເພິ່ນບັນລຸຫັ້ນນະ ຄືມັກຜົນນິບພານ ລະກິເລດ. ຄົນບໍ່ມີກິເລດນີ້ຄືຄົນທີ່ຄວນກາບໄຫວ້ ຍາດໂຍມ. ຄົນກິເລດຫຼາຍຂຶ້ນກະຄວນກາບໄຫວ້ໜ້ອຍລົງ, ຄົນກິເລດໜ້ອຍລົງ ຄວນກາບໄຫວ້ຫຼາຍຂຶ້ນ. ໄອ້ພວກເຮົານີ້ລະ ກິເລດຫຼາຍຂຶ້ນ ກິເລດຫຼາຍຂຶ້ນກະຄວນຖືກກາບໄຫວ້ໜ້ອຍລົງເນາະ. ແຕ່ມື້ໃດກໍຕາມກິເລດເຮົາໜ້ອຍລົງ ກະຄວນກາບໄຫວ້ຫຼາຍຂຶ້ນນັ້ນແຫຼະ. ສຸດທ້າຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສະ. ຄັນແຍກອອກໃຫ້ອາຈານກໍດີເດ້. ປຸນຍະເຂດຕັງ ເປັນບຸນຍະເຂດອັນຍອດຢ້ຽມຂອງຊາວໂລກ. ຄວາມວ່າພະສົງນັ້ນເອງເປັນເຂດ ຄືເປັນໄຮ່ນາສຳລັບເພາະປູກພືດ ຄືບຸນອັນຍອດຢ້ຽມຂອງຊາວໂລກ. ໂດຍກ່ຽວກັບຈິດສັນດານຂອງທ່ານຜູ້ປາສະຈາກກິເລດທັງຫຼາຍ ອັນເປັນອຸປະສັກຂັດຂວາງຄວາມຈະເລີນແຫ່ງພືດພັນຄືບຸນ, ເປັນເຫດໃຫ້ພືດພັນຄືບຸນທັງຫຼາຍທີ່ຊາວໂລກເພາະປູກໄວ້ໃນທ່ານຜູ້ເຖິງພ້ອມດ້ວຍຄຸນນັ້ນຈະເລີນງອກງາມ. ເພາະເຫດນັ້ນ ທ່ານເຫຼົ່ານັ້ນຈຶ່ງໄດ້ຊື່ວ່າເປັນບຸນຍະເຂດອັນຍອດຢ້ຽມຂອງຊາວໂລກ. ສົມມຸດວ່າພວກເຮົາຈະໄປເຮັດນາ ໃນບັນດານາສອງຕອນ, ຕອນໜຶ່ງດິນເຄັມ, ເຄັມແລ້ວບໍ່ພໍ ສົ້ມພ້ອມ, ສົ້ມແລ້ວບໍ່ພໍ ແຂງນຳ, ແຂງແລ້ວຍັງບໍ່ພໍ ຫຍ້າຫຼາຍໆ. ແມ່ມອນກໍເລີຍເອົາພືດບັກດີໆ ໄປນະ, ພືດແມ່ມອນນີ້ນະ ໄປປູກລົງໄປ. ເປັນຈັ່ງໃດແມ່ມອນ? ຊິບຫາຍເລີຍແມ່ນບໍ່? ບໍ່ຂຶ້ນ, ເຖິງຂຶ້ນກໍກໍນ້ອຍໆເນາະ ເຂົ້າເນາະ, ກໍນ້ອຍໆ ບາງໆຊະ. ເວລາອອກຮວງກໍ 3 ເມັດ ນັບກໍຍັງໄດ້. ຕົງກັນຂ້າມບໍ່ເນີ້ຍ, ນາດິນດີ, ດິນດຳ ນ້ຳຊຸ່ມ, ຫຍ້າກໍບໍ່ຄ່ອຍມີ, ພວກສັດຕູພືດບໍ່ຄ່ອຍມີເນາະ. ເມັດເຂົ້າເຮົານີ້ນະ ເຮົາເລີຍເອົາໄປປູກລົງຫັ້ນ. ຂຶ້ນດີບໍ່ແມ່ມອນ? ຂຶ້ນດີ. ໄດ້ຜົນຜະລິດດີບໍ່? ໄດ້ຜົນຜະລິດດີ. ເມັດເຂົ້ານີ້ປຽບເໝືອນສັດທາຂອງເຮົາ. ດິນເນີ້ຍປຽບສະເໝືອນກັບອະລິຍະສົງ. ຄັນພະອະລິຍະສົງນີ້ນະ ຮັບທານທີ່ເຮົາໃຫ້ດ້ວຍສັດທາຂອງເຮົາແບບນີ້ນີ້ ເມັດສັດທາຂອງເຮົາຄືພືດນີ້ຈະເຮັດບຸນນີ້ໃຫ້ກວ້າງໃຫຍ່ໄພສານອອກ. ເຂົ້າເມັດດຽວຂຶ້ນມາຕົ້ນໜຶ່ງ ຮວງມັນອອກເທົ່າໃດ? ຫຼາຍເນາະ ອອກຫຼາຍ. ເພາະສະນັ້ນ ເພິ່ນເລີຍຊື່ວ່າເປັນນາບຸນອັນຍອດຢ້ຽມຂອງຊາວໂລກ ເພາະເພິ່ນບໍ່ມີສັດຕູພືດໃນໃຈເພິ່ນ, ບໍ່ມີຄວາມໂລບ ຄວາມໂກດ ຄວາມຫຼົງ ຄວາມອິດສາລິດສະຍາບັງບຽດ ຄວາມເຫັນຜິດເປັນຕົ້ນໃນໃຈເພິ່ນ. ເພິ່ນເລີຍຊື່ວ່າປາສະຈາກສັດຕູພືດ, ເປັນດິນດີທີ່ປາສະຈາກສັດຕູພືດນຳອີກ. ບໍ່ມີຫອຍເຊີຣີ, ບໍ່ມີຕັກກະແຕນ, ບໍ່ມີເພ້ຍອີກຕ່າງຫາກ. ເປັນຕາງົດງາມເນາະ, ແຕ່ລະວັງເດີ, ລະວັງຄວາຍ. ມັນຍ່າງກາຍໄປແລ້ວ ລີ້ນມັນລວບເອົາ. ໂອ້ຍ ມັນມັກຂະໜາດກໍງາມເນາະ ແມ່ມອນເນາະ. ເຮົາກໍເລີຍຕ້ອງມີຄວາມພຽນປ້ອງກັນຄວາຍ ແມ່ມອນ. ໄອ້ຄວາຍຕົວນີ້ຄືຄວາຍຄືໂທສະ, ຄວາຍຄືໂທສະ, ຄວາຍຄືອິດສາເປັນຕົ້ນນີ້ນະ, ຄວາຍຄືມານະນີ້ນະ. ມັນຈະບັ່ນທອນເຂົ້າກ້າງາມໆຂອງເຮົາ. ເອົາ ສົມມຸດວ່າແມ່ອອກນິງນີ້ນະ ໄປເຮັດນາບັກງາມໆແລ້ວ ໄດ້ດິນດີແລ້ວ ມີຄູບາອາຈານ ເຖິງບໍ່ແມ່ນເປັນພະອະລິຍະເຈົ້າດອກ ຕົວເອງກໍມີສັດທາດີແລ້ວ ໄປປູກພືດ ແຕ່ວ່າຄວາມໂກດມັນຄອບງຳຈິດໃຈຢູ່ເນືອງໆ ກໍເໝືອນກັບປ່ອຍຄວາຍເຂົ້ານາ ມັນງາມແລ້ວເດ້ ແຕ່ມັນຮູດບາດດຽວກ້ຽງອ້ອຍຫ້ອຍ. ຄັນຮູ້ຕອນຍັງບໍ່ທັນມານກໍໄຄເນາະ ມັນຊິຂຶ້ນມາອີກເນາະ. ຮູ້ຕອນມານແລ້ວ ໂອ້ຍ ໂອ້ຍ ຢູ່ແລ້ວ ເຂົ້າກໍບໍ່ໄດ້ກິນ. ລະວັງເດີ ອັນນີ້ນິ່ງເດີ ກໍເໝືອນມັນພາເຮົາໄປນະລົກຫັ້ນນະ ເຮັດບຸນດີຢູ່ ແຕ່ພາໄປນະລົກ ບໍ່ໄດ້ກິນເຂົ້າເນາະ ບໍ່ໄດ້ສະເຫວີຍຜົນຂອງບຸນແມ່ນບໍ່? ແມ່ແປມເປັນຈັ່ງໃດ? ຮູ້ສຶກງ່ວງນອນບໍ່? ເບິ່ງຢູ່ ຄືວ່າເບິ່ງຕາຄືລອຍໆຊີ້. ຈົບແລ້ວ ສັງຂານຸສະຕິ. ຖາມກ່ອນ ສັງຂານຸສະຕິຄືຫຍັງ? ສັງຂານຸສະຕິຄືສະຕິ ຢ່າລືມວ່າສະຕິເດີ ສະຕິທີ່ຕາມລະລຶກເຖິງ ລະລຶກເຖິງສັງຄະຄຸນ. ເມື່ອລະລຶກເຖິງສັງຄະຄຸນຢູ່ແບບນີ້ ລາຄະ ໂທສະ ໂມຫະ ມັນກໍຈະເບົາບາງລົງ. ເມື່ອລາຄະ ໂທສະ ໂມຫະເບົາບາງລົງ ຈິດໃຈມັນກໍອ່ອນຄວນບາດນີ້ ມັນສະຫງົບ ພິຈາລະນາອີ່ຫຍັງກໍງ່າຍຂຶ້ນ ພິຈາລະນາໃຫ້ເຫັນແຈ້ງຕາມຄວາມເປັນຈິງມັນງ່າຍຂຶ້ນ. ສະນັ້ນເພິ່ນກໍເລີຍບອກວ່າ ມາລະລຶກເຖິງສະຕິບາດນີ້ ສະຕິຄືຫຍັງເນາະ? ໂອ້ ສະຕິເປັນທຳມະຊາດຢ່າງໜຶ່ງເອີ້ນວ່ານາມະທຳ ສົງເຄາະລົງໃນສັງຂາລະຂັນ. ມັນເກີດຮ່ວມພ້ອມກັບເວທະນາ ສັນຍາກໍເກີດນຳ ສັງຂານອື່ນ ມີຜັດສະເຈດຕະນາເປັນຕົ້ນ ແລະ ຕັ້ງອາໄສວິນຍານ ເພາະວິນຍານເປັນໂຕໄປຮູ້ອາລົມເນາະ. ເວທະນານີ້ຈະໄປສະເຫວີຍສຸກໄດ້ ສະເຫວີຍສຸກທຸກອຸເບກຂາໄດ້ ກໍຕ້ອງໄປພ້ອມກັບວິນຍານ. ສັນຍາຈະໄປຈື່ໄດ້ ກໍຕ້ອງໄປພ້ອມກັບວິນຍານ ເພາະວິນຍານເປັນໂຕໄປຮູ້. ຄັນວິນຍານບໍ່ຮູ້ ສັນຍາບໍ່ຈື່ ມັນບໍ່ມີໂອກາດເກີດຂຶ້ນ. ແມ້ແຕ່ພວກສະຕິຄືກັນ ເຈົ້າຈະໄປລະລຶກໃນອາລົມໃດ ວິນຍານຕ້ອງໄປຮູ້ອາລົມນັ້ນ ເພາະວິນຍານເປັນທາດຮູ້ ມັນເປັນທາດຮູ້ເນາະ. ສະແດງວ່າສີ່ສະຫາຍພວກນີ້ໄປນຳກັນອ້ອຍຕ້ອຍ ອ້ອຍຕ້ອຍ ສີ່ສະຫາຍນີ້ນະ ໄປນຳກັນອ້ອຍຕ້ອຍ ອ້ອຍຕ້ອຍຢູ່ ແລະ ມັນບໍ່ໄດ້ໄປລ້າໆ ບາດນີ້ ມັນຕ້ອງມີແນວດຳລົງຢູ່ ຄືລົດຄັນທີ່ມັນຂີ່ຫັ້ນນະ ເອີ້ນວ່າຮູບຊະເນາະ. ໄປຮອດໃສກໍຮອດບາດນີ້ເນາະ ເຕີມນ້ຳມັນເຂົ້າໄປກໍຮອດເນາະ ແມ່ນບໍ່ເນາະ ມັນມີລົດແລ້ວ. ສະແດງວ່າຮູບເປັນຂັນທີໜຶ່ງ ແລະ ນາມເປັນຂັນສີ່ທີ່ເຫຼືອ ລວມກັນເປັນຂັນຫ້າ. ຂັນຫ້ານີ້ແຫຼະ ມັນບໍ່ທ່ຽງ ມັນເປັນທຸກ ມັນເປັນອະນັດຕາ ບໍ່ສາມາດບັງຄັບບັນຊາໄດ້ ບໍ່ສາມາດບັງຄັບບັນຊາ. ຄັນບັງຄັບບັນຊາໄດ້ກະຢ່າທຸກແມ ໃຫ້ສຸກຢ່າງດຽວເນາະ ໃຫ້ຈື່ຢູ່ຕະຫຼອດ ຢ່າລືມ ແມ່ນບໍ່? ມັນບໍ່ໄດ້ອະ. ຄັນບັງຄັບໄດ້ກໍໃຫ້ໃຈດີຢ່າງດຽວເນາະ ແມ່ນບໍ່ເນາະ? ຂໍໃຈຂ້ອຍຈົ່ງດີຢ່າງດຽວວ່າຊີ້ ຂໍໃຫ້ຂ້ອຍເຫັນແຕ່ແນວດີໆຢ່າງດຽວ ມັນບັງຄັບບໍ່ໄດ້ ເພາະມັນມີເຫດປັດໄຈມາແບບນັ້ນ. ເມື່ອເຫດປັດໄຈເກີດຂຶ້ນ ມັນກໍມີ ເມື່ອເຫດປັດໄຈບໍ່ເກີດ ມັນກໍບໍ່ມີ ແບບນີ້ຂອງມັນ. ເມື່ອເຫັນໄປແບບນີ້ເລື້ອຍໆ ເລື້ອຍໆ ເລື້ອຍໆ ມັນກໍເຫັນຕັ້ງແຕ່ວ່າ ມັນເປັນທຸກຂະສັດຈະເດ້. ແມ້ແຕ່ໂຕສະຕິນີ້ມັນກໍເປັນທຸກ ແມ່ນບໍ່? ເພາະສະຕິເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ສະຕິນີ້ຍັງເປັນທຸກນະເດ. ແມ້ແຕ່ປັນຍາທີ່ເກີດຂຶ້ນພ້ອມກັບສະຕິນີ້ ກໍຍັງເປັນທຸກ ເພາະເກີດແລ້ວກໍດັບ ເກີດແລ້ວກໍດັບ. ເວທະນາ ສັນຍາ ສັງຂານເປັນທຸກໄປເບິດບາດນີ້. ພິຈາລະນາແລ້ວໆ ແລ້ວເຮົາເຫັນມັນເປັນທຸກ. ແມ່ນຫຍັງ ມັນເກີດຂຶ້ນມາຍ້ອນຫຍັງລະ? ໂອ້ ຕັນຫາ. ຕັນຫາມັນເປັນເຫດໃຫ້ເກີດຂຶ້ນ ເຫດໃຫ້ຈັກຂຸ ໂສຕະ ຄານະ ຊິວຫາ ກາຍະເກີດຂຶ້ນ ເປັນເຫດໃຫ້ເວທະນາ ສັນຍາ ສັງຂານ ວິນຍານເຫຼົ່ານີ້ເກີດຂຶ້ນ. ຮູ້ແລ້ວບາດນີ້ ເຫດເກີດຂຶ້ນມາຄືຕັນຫາ. ມັນບໍ່ດີຕົວະ ຕັນຫາ. ມັນຕ້ອງລະໄດ້ນີ້ໄດ໋. ແມ່ນຫຍັງລະເປັນທຳລະມັນ? ໂອ້ ນິບພານ. ນິບພານຕ້ອງດຳເນີນໄປແນວໃດ? ດຳເນີນໄປຕາມອະລິຍະມັກອັນປະກອບດ້ວຍອົງ. ພິຈາລະນາແລ້ວໆ ເລົ່າໆ ແລ້ວໆ ເລົ່າໆ. ການພິຈາລະນານີ້ແຫຼະເອີ້ນວ່າການຈະເລີນອົງມັກຢູ່. ການພິຈາລະນາກຳລັງຈະເລີນມັກຢູ່. ເຈົ້າພິຈາລະນານີ້ເອີ້ນວ່າທຳມະວິຈະຍະສຳໂພດຊົງ. ຄັນສົງເຄາະເປັນໂພດຊົງ ຄັນສົງເຄາະເປັນອົງມັກກໍຄືທຳມະວິຈະຍະ ກໍຄືເອີ້ນວ່າສຳມາທິດຖິນັ້ນເນາະ ມັນເກີດຂຶ້ນເປັນໄປເລື້ອຍໆຢູ່. ມັກກໍເກີດນະ ອະລິຍະມັກອັນປະກອບດ້ວຍອົງແປດມັນກໍເກີດຂຶ້ນ ເມື່ອເກີດຂຶ້ນກໍປະຫານກິເລດໄປ. ນີ້ ວິທີການຈະເລີນກໍຄືແນວນີ້. ຟັງທັນບໍ່? ໜ້າເຫັນໃຈຜູ້ລາງຄົນທີ່ງ່ວງຫຼາຍແລ້ວເນາະ ແມ່ເພັດເນາະ. ພັກກ່ອນຈັກໜ້ອຍໜຶ່ງ.